ທີ່ພະເພິ່ນສູນ ອະເສວະນາຈະພາລະນັງ ການບໍ່ຄົບຄົນພານ ພະພຸດທະເຈົ້າວ່າເປັນມົງຄົນ. ຄົນພານ ຄົນແນວໃດຄົນພານນີ້? ຄົນພານມີລັກສະນະຢູ່ສາມຢ່າງ ສາມປະການ. ມີຫຍັງແດ່ແມ່ໃຫຍ່? ຄິດຊົ່ວ ເວົ້າຊົ່ວ ກະທຳຊົ່ວ. ນັ້ນແຫຼະລັກສະນະຂອງຄົນພານ. ບັນດິດຈຶ່ງຮູ້ວ່າບຸກຄົນນັ້ນເປັນຄົນພານ. ໃຜລະເປັນຄົນພານບາດນີ້? ຖ້າເຮົາເວົ້າຊົ່ວ ເຮົາຄິດຊົ່ວ ເຮົາກະທຳຊົ່ວ ເຮົາກໍເປັນຄົນພານ. ຜົວເຮົາເວົ້າ ເມຍເຮົາເວົ້າ ລູກເຮົາເວົ້າ ຜູ້ໃດເວົ້າກໍເປັນຄົນພານ. ພະຄືກັນເດີ ພະຄິດບໍ່ດີ ເວົ້າບໍ່ດີ ກະທຳບໍ່ດີ ພະກໍເປັນຄົນພານຄືກັນເນາະ. ແມ່ນຊິວ່າພະຊິດີເບິດໄດ໋ເນາະ. ຄົນພານຄືຄົນບໍ່ດີ. ການເວົ້າ ເວົ້າແຕ່ແນວບໍ່ດີ ເວົ້າທີ່ມັນບໍ່ເກີດປະໂຫຍດ ແຕ່ຄວາມສາມັກຄີ ເວົ້າໃຫ້ຄົນຜິດຖຽງກັນ ທຳລາຍກັນ. ຄົນພານເວົ້າຂຶ້ນມາມີເລື່ອງໂລດ. ຄົນພານຄົນບໍ່ດີນີ້ນະ ພຸດທະເຈົ້າວ່າ ສິ່ງໃດມັນເກີດຂຶ້ນ ອຸປະສັກເກີດຂຶ້ນຕ່າງໆນະ ບໍ່ໄດ້ເກີດຂຶ້ນກັບບັນດິດ ເພິ່ນວ່າ ເກີດຂຶ້ນກັບຄົນພານ. ຄົນບໍ່ດີນະ ໄປໃສກໍມີເລື່ອງໂລດເພິ່ນນະ ຄົນບໍ່ດີນະ ຫາເລື່ອງໝູ່ນະ. ຄົນພານເວົ້າບໍ່ດີ ແລະກະຄິດບໍ່ດີ ຄິດແຕ່ແນວຊົ່ວໆແຫຼະ ພາສາບ້ານເຮົາກໍໄດ້ເນາະ. ຫາແຕ່ບຽດບຽນຄົນອື່ນ ຄິດແຕ່ຈະທຳລາຍຄົນອື່ນ ຄິດແຕ່ເລື່ອງບໍ່ດີ ແນວມັນເປັນບາບ ເປັນອະກຸສົນນະ. ເວົ້າບໍ່ດີ ຄິດບໍ່ດີ ແລ້ວກໍທຳບໍ່ດີພ້ອມ. ຄົນພານທຳບໍ່ດີແນວໃດນະ? ການຂ້າສັດ ລັກຊັບ ປະພຶດຜິດໃນກາມ ແມ່ນເບິດແຫຼະ ການກະທຳຂອງຄົນພານ ຄົນບໍ່ດີນະ. ເຮົາກໍເບິ່ງເອົາບັດນີ້ວ່າຜູ້ໃດເປັນຄົນພານ. ຖ້າເຮົາເວົ້າບໍ່ດີ ເຮົາຄິດບໍ່ດີ ເຮົາກະທຳບໍ່ດີ ເຮົາກໍເປັນຄົນພານ. ຜົວເຮົາຄິດບໍ່ດີ ເວົ້າບໍ່ດີ ກະທຳບໍ່ດີ ກໍຜົວເຮົາເປັນຄົນພານ. ຄົນພານບໍ່ໄດ້ຢູ່ກັບໃຜເນາະ ຢູ່ກັບການກະທຳ. ຖ້າຜູ້ໃດກະທຳບໍ່ດີ ທັງກາຍ ທັງວາຈາ ທັງໃຈ ບຸກຄົນນັ້ນກໍເປັນຄົນພານ. ນັ້ນແຫຼະ ພຸດທະເຈົ້າວ່າຢ່າໄປໃກ້ ຢ່າໄປຄົບຫາສະມາຄົມກັບຄົນພານ. ຖ້າໄປຄົບຫາກັບສະມາຄົມກັບຄົນພານແລ້ວ ເຮົາກໍຊິເປັນພານນຳເຂົາ ເຂົາກໍຊິພາເຮົາໄປໃນທາງບໍ່ດີເນາະ. ນັ້ນແຫຼະເພິ່ນວ່າ ຢ່າໄປຄົບຄ້າສະມາຄົມກັບຄົນພານ. ພາສາບ້ານເຮົາກໍພວກເຮັດບໍ່ດີແຫຼະເນາະ ມັນກໍຊິແມ່ນແຫຼະເນາະ ພວກບໍ່ເຂົ້າວັດເຂົ້າວາ ບໍ່ຈັກສິນຈັກທຳ ບໍ່ຮູ້ຈັກສິ່ງໃດເປັນບາບເປັນບຸນ ສິ່ງໃດຄວນກະທຳ ບໍ່ຄວນກະທຳ ພາໄປແຕ່ແນວບໍ່ເປັນເລື່ອງນະ ກິນເຫຼົ້າເມົາສຸລາ ເສບຢາບ້າ ຫຼິ້ນການພະນັນຂັນຕໍ່ຫຍັງຕ່າງ ແມ່ນເບິດແຫຼະນະ. ຄົນບໍ່ດີເນາະ ຢ່າໄປຄົບຄ້າສະມາຄົມນຳ ເພິ່ນວ່າ. ຖ້າເຮົາໄປຄົບຄ້າສະມາຄົມແລ້ວ ເຮົາຊິເດືອດຮ້ອນໄປນຳ ເພິ່ນວ່າ. ອັນນີ້ແຫຼະເພິ່ນວ່າ ອະເສວະນາຈະພາລະນັງ ການຄົບຄົນພານນີ້ ມັນບໍ່ເປັນມົງຄົນເນາະ ມັນບໍ່ດີ ເພິ່ນວ່າ ບໍ່ຕ້ອງໄປຄົບ. ບັນດິດຕານັນຈະເສວະນາ ການຄົບບັນດິດ ບັດນີ້ເປັນມົງຄົນ ເພິ່ນວ່າ. ຄົນບັນດິດນັກປາດຄົນແນວໃດ ຄືແມ່ໃຫຍ່ ກໍຕ່າງຈາກຄົນພານເນາະ. ບັນດິດກໍຄິດດີ ເວົ້າດີ ກະທຳດີ. ນັ້ນແຫຼະ ເຮົາຈຶ່ງຮູ້ວ່າບຸກຄົນນັ້ນເປັນບັນດິດ ແຕກຕ່າງກັບຄົນພານ. ເຮົາສາມາດຈະເບິ່ງໄດ້ເນາະ ບັນດິດ ການຊິເວົ້າອີ່ຫຍັງ ການກະທຳອີ່ຫຍັງ ການຄິດຫຍັງ ຄິດແຕ່ແນວເປັນປະໂຫຍດ ຄິດແຕ່ຈະເກື້ອກູນຄົນອື່ນ ຈະຊ່ອຍເຫຼືອຄົນອື່ນ ໃນການກະທຳ ບໍ່ວ່າທາງກາຍ ທາງວາຈາ ທາງໃຈ. ການກະທຳຂອງບັນດິດນະ ຕ່າງຈາກພວກຄົນພານ. ຄືແມ່ໃຫຍ່ທັງຫຼາຍເນາະ ພາກັນຊັກຊວນມາ ອອກຕົນຍາດໂຍມ ລູກຫຼານ ພໍ່ໃຫຍ່ແມ່ໃຫຍ່ ພາກັນມາເຂົ້າວັດເຂົ້າວາ ມາໄຫວ້ພະສວດມົນ ມາຟັງທຳ ຈະເລີນເມດຕາພາວະນານີ້ ນີ້ເອີ້ນວ່າເປັນບັນດິດນັກປາດໄດ້ຄືກັນເນາະ. ພວກເຮົາທັງຫຼາຍນີ້ຝັກໃຝ່ໃນການສຶກສາທຳມະຄຳສອນຂອງພະພຸດທະເຈົ້າ ມາໄດ້ຍິນໄດ້ຟັງສິ່ງທີ່ເປັນປະໂຫຍດເນາະ. ອັນນີ້ກໍເຮົາກໍໄປແນະນຳພ່ຳສອນ ເຮົາໄດ້ຍິນໄດ້ຟັງແລ້ວ ໄປບອກລູກບອກຫຼານ ຍາດຕິພີ່ນ້ອງ ວ່າສິ່ງນີ້ມັນເປັນບາບເດີ ຢ່າໄປເຮັດ, ສິ່ງນີ້ມັນເປັນບຸນ ຄວນກະທຳ. ອັນນີ້ແຫຼະເພິ່ນສອນເນາະ ສອນໃຫ້ລະຊົ່ວທຳດີ ທຳໃຫ້ຈິດໃຈຂາວສະອາດບໍລິສຸດນີ້ ອັນນີ້ແຫຼະສຳຄັນທີ່ສຸດນີ້. ນັ້ນແຫຼະເຮົາຈຶ່ງຮູ້ວ່າບຸກຄົນນັ້ນເປັນບັນດິດ. ການເຮົາຊິເຮັດຫຍັງເນາະ ທັງກາຍ ທັງວາຈາ ທັງໃຈ ຊິບໍ່ຜິດສິນຜິດທຳ. ບາງຄົນກໍຊິບໍ່ຮູ້ ທັງກາຍທັງໃຈເຮັດແນວໃດ ເພິ່ນຊິວ່າເນາະ. ບາງເທື່ອກໍບໍ່ເຂົ້າໃຈກໍມີເດ້ເນາະ ເວົ້າລວມໆເບິດນະ. ເວົ້າງ່າຍໆຄື ເຮັດດີທາງກາຍກໍມີສາມຢ່າງເນາະ ຄືການບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ. ເຮັດດີທາງກາຍນະ ທາງວາຈາ ບໍ່ເວົ້າຂີ້ຕົວະ ບໍ່ເວົ້າສໍ່ສຽດ ບໍ່ເວົ້າຄຳຫຍາບ ບໍ່ເພີ້ເຈີ້. ທາງໃຈ ບໍ່ເພັ່ງເລັງໃດຂອງເຂົາ ບໍ່ມີຈິດພະຍາບາດ ເປັນສຳມາທິດຖິ ຄວາມເຫັນອັນຖືກຕ້ອງ. ອັນນີ້ແຫຼະເພິ່ນວ່າທຳດີທາງກາຍ ວາຈາ ໃຈເນາະ. ນັ້ນແຫຼະ ເຮົາກໍເບິ່ງລັກສະນະນະ ຄິດດີ ເວົ້າດີ ກະທຳດີ. ອັນນີ້ຄືເອີ້ນວ່າບັນດິດ. ເຮົາຄວນຄົບຄ້າສະມາຄົມກັບບັນດິດ. ຖ້າເຮົາຄົບຄ້າສະມາຄົມກັບບັນດິດແລ້ວ ມັນກໍຊິເກີດຄຸນເກີດຄ່າ ເກີດປະໂຫຍດແກ່ໂຕເຮົາເນາະ. ບັນດິດນັກປາດຄືຄູບາອາຈານນັ້ນແຫຼະ. ອັນນີ້ກໍສາມາດຈະເປັນບັນດິດໄດ້ເນາະ ນັກປາດຄູບາອາຈານ ເພິ່ນພາເຮົາປະພຶດປະຕິບັດທຳ ຫຼືວ່າອອກຕົນຍາດໂຍມຄືກັນ ກໍສາມາດເປັນບັນດິດໄດ້ ຄືແມ່ໃຫຍ່ພໍ່ໃຫຍ່ທັງຫຼາຍນີ້. ຖ້າບຸກຄົນໃດຄິດດີ ເວົ້າດີ ກະທຳດີ ບຸກຄົນນັ້ນກໍເປັນບັນດິດ ເປັນນັກປາດ ຄືພວກເຮົານີ້ຝັກໃຝ່. ບໍ່ວ່າແຕ່ພະສົງສາມະເນນເນາະ ຖ້າຜູ້ໃດຄິດດີ ເວົ້າດີ ກະທຳດີ ເຮົາເວົ້າດີ ຄິດດີ ກະທຳດີ ເຮົາກໍເປັນນັກປາດ. ຜົວເຮົາຄິດດີ ເວົ້າດີ ກະທຳດີ ຜົວເຮົາກໍເປັນນັກປາດ. ລູກເຮົາຄິດດີ ເວົ້າດີ ກະທຳດີ ລູກເຮົາກໍເປັນນັກປາດ. ນັ້ນແຫຼະເພິ່ນວ່າ ອັນນີ້ແຫຼະຄືຄວາມຄົບຄ້າສະມາຄົມກັບນັກປາດຄູບາອາຈານ. ນັ້ນແຫຼະເພິ່ນວ່າ ຄົນພານໃຫ້ໜີໄປໄກໆ ຢ່າໄປໃກ້. ແຕ່ວ່າບັນດິດນີ້ ໃຫ້ເຮົາໝັ່ນມາຫາບັນດິດນັກປາດຄູບາອາຈານ ເຮົາກໍຊິເຂົ້າໃຈເນາະ. ຄູບາອາຈານກໍຊິເທດ ຊິບອກ ຊິສອນເລື່ອງພວກເຮົາທັງຫຼາຍນີ້ເປັນຊາວພຸດ ເປັນພຸດທະບໍລິສັດ ເຮົານັບຖືສາສະໜາພຸດນີ້ມາຫຼາຍປີແລ້ວ ແຕ່ວ່າບາງເທື່ອນີ້ຄວາມເຂົ້າໃຈເຮົານີ້ກໍມີໜ້ອຍ ກໍຄືການເຮົາສະມາທານເຂົ້າເຖິງພະລັດຕະນະໄຕນີ້ນະ ເປັນທີ່ເພິ່ງເປັນສະລະນະ ກໍເວົ້າແຕ່ປາກຢູ່ ແຕ່ວ່າເຈົ້າຂອງໄປຖືຜີພຸ້ນນະ ໄປຖືແນວອື່ນພຸ້ນເນາະ ໄປຖືຜີເທວະດາມານພົມ ສິ່ງສັກສິດພຸ້ນແລ້ວ. ຫາກເວົ້າຊິລະ ພຸດທັງສະລະນັງກັດສາມິ ທຳມັງສະລະນັງກັດສາມິ ສັງຄັງສະລະນັງກັດສາມິ ມັນແປບໍ່ເປັນເດ້ ມັນແປວ່າອີ່ຫຍັງເນາະ ຈັກຊິເພິ່ນພາເວົ້າກໍເວົ້າໄປນຳຊື່ໆ ແມ່ນບໍ່ ແມ່ໃຫຍ່ຮູ້ຢູ່ບໍ່? ຮູ້ບໍ່ ພຸດທັງສະລະນັງກັດສາມິນະ? ເຫັນບໍ່ລະນະ? ເຮົາເວົ້າຊື່ໆເດ້ ຄົນເພິ່ນພາເວົ້າກໍເວົ້າໄປນຳຫັ້ນແຫຼ້ວ ກໍໄດ້ຢູ່ ເວົ້າໄປຫາ. ອັນນີ້ຄືການເຮົາຊິສະມາທານ ຫຼືວ່າເຮົານັບຖືພະພຸດ ພະທຳ ພະສົງເນາະ ການເຂົ້າເຖິງພະພຸດ ພະທຳ ພະສົງນີ້ນະ ວັນສິນວັນພະກໍພາເວົ້າຢູ່ດອກ ຍາຄູພາເວົ້ານະ ແຕ່ກໍແປບໍ່ເປັນແລ້ວ ຈະມັນແປວ່າອີ່ຫຍັງນະ ກໍເວົ້າໄປຕາມເພິ່ນຊື່ໆ. ເຫັນວ່າເຈົ້າເຮົາກໍຖືບໍ່ຖືກ ບັດນີ້ເຮົາບໍ່ຮູ້ຄວາມໝາຍເນາະ. ບາງເທື່ອເຮົາເປັນຊາວພຸດ ຖືພຸດ ເປັນພຸດຢູ່ ເຂົ້າວັດເຂົ້າວາຢູ່ ແຕ່ວ່າການນັບຖືໄປຖືແນວອື່ນບັດນີ້ ເຮົາກໍເວົ້າຊື່ກັນ ເຮົາຈະເຂົ້າເຖິງພະລັດຕະນະໄຕ ເປັນທີ່ເພິ່ງເປັນສະລະນະ ຄືເພິ່ນພາສູດນະ. ຖ້າແປພາສາບ້ານລາວ ພາສາບ້ານລາວ ພາສາລາວບ້ານເຮົາ ມັນຄືເວົ້າກັບປີນເນາະ. ແປພາສາລາວບ້ານເຮົານີ້ ແປວ່າ ພຸດທັງສະລະນັງກັດສາມິ ນີ້ ພວກຂ້ານ້ອຍທັງຫຼາຍນີ້ ຂໍເຂົ້າເຖິງພະພຸດທະເຈົ້າເປັນທີ່ເພິ່ງເປັນສະລະນະ. ທຳມັງສະລະນັງກັດສາມິ ພວກຂ້ານ້ອຍທັງຫຼາຍ ຂໍເຂົ້າເຖິງພະທຳເປັນທີ່ເພິ່ງເປັນສະລະນະ. ສັງຄັງສະລະນັງກັດສາມິ ພວກຂ້ານ້ອຍທັງຫຼາຍ ຂໍເຂົ້າເຖິງພະສົງເປັນທີ່ເພິ່ງເປັນສະລະນະຕະຫຼອດຊີວິດ ແມ່ອອກ ບໍ່ນັບຖືສິ່ງອື່ນນອກຈາກພະພຸດ ພະທຳ ພະສົງນະ. ພວກນັ້ນບໍ່ສູ່ພະທຳ ພະພຸດ ພະທຳ ພະສົງເນາະ. ເຮົາຈະໄປນັບຖືເທວະດາ ມານ ພົມ ສິ່ງສັກສິດຕ່າງໆນະ ສ່ວນຫຼາຍເຮົາໄປຖືນັ້ນເດ້. ສ່ວນຄົນຄູ່ມື້ແຮ່ງ ໂຫ ໄປກາບຮອດພະຍານາກພຸ້ນນະ. ເຄີຍໄປກາບບໍ່ແມ່ອອກ ແມ່ໃຫຍ່? ຫຶ? ພະຍານາກນີ້ສູ້ເຮົາບໍ່ໄດ້ ແມ່ນໄດ້ຊິບອກໃຫ້ນີ້. ເປັນຫຍັງນະ? ພະຍານາກນີ້ເປັນສັດເດຍລະສານ ສູ້ຄົນບໍ່ໄດ້. ຄົນຍັງປະເສີດກວ່າ ປະເສີດກວ່າພະຍານາກ. ເຮົາຄືໄປກາບພະຍານາກ ຢາກຖືກເລກ ຢາກລວຍ ເພິ່ນຊິໃຫ້ໂລກ ໃຫ້ໂຊກໃຫ້ລາບ ເຂົາວ່າໄດ້ບາດນີ້. ພວກໄປເຮັດແຮ່ງສອນຜິດໆ ເດ້ບາດນີ້. ເຈົ້າຮູ້ບໍ່ນັ້ນ ເຂົາໄປຕົວະເອົາເງິນເຈົ້າແລ້ວນັ້ນ ເຂົາຈະໄປນັ້ນ ເບິ່ງໂລດເດີ ຊິບອກໃຫ້. ເສຍເງິນ ເສຍເງິນໄປກາບໄປໄຫວ້ໄປບູຊາຍັງບໍ່ພໍ ເສຍເງິນໄປຊື້ເລກອີກ. ນັ້ນແຫຼະເພິ່ນວ່າ ອັນນີ້ເຮົາຍັງບໍ່ເຂົ້າໃຈເນາະ. ການເຮົາຈະນັບຖືນະ ຖ້າເຮົາເຂົ້າໃຈແລ້ວ ເຮົານັບຖືພະພຸດ ພະທຳ ພະສົງນີ້ ຖືເພື່ອຫຍັງເນາະ? ເປັນຫຍັງເຮົາຄືຖືພຸດທະເຈົ້າເປັນທີ່ເພິ່ງເປັນສະລະນະ? ການນັບຖືພະພຸດທະເຈົ້ານີ້ຄືໄດ້ບຸນຫຼາຍແມ່ອອກ ເພາະວ່າພະພຸດທະເຈົ້ານີ້ເປັນຜູ້ປະເສີດໃນໂລກນີ້. ບໍ່ມີໃຜຈະປະເສີດທໍ່ພະພຸດທະເຈົ້າເກີດມາໃນໂລກນີ້ ເພາະວ່າເພິ່ນຕັດສະຮູ້ຊອບໄດ້ໂດຍພະອົງເອງ. ເພິ່ນຮູ້ໂລກຢ່າງແຈ່ມແຈ້ງ. ພະພຸດທະເຈົ້າເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ພວກເທວະດາ ພວກມານພົມຍັງໄປກາບພຸດທະເຈົ້າເລີຍ. ກໍຄິດວ່າເພິ່ນປະເສີດສ່ຳໃດເນາະ ພະພຸດທະເຈົ້າຂອງເຮົານະ. ຈະວ່າຜູ້ໃດນັບຖືພຸດທະເຈົ້ານີ້ ຈະວ່າໄດ້ບຸນຫຼາຍເນາະ. ຖ້າເຮົານັບຖືພຸດທະເຈົ້າເປັນທີ່ເພິ່ງເປັນສະລະນະນະ. ພະພຸດທະເຈົ້ານີ້ເພິ່ນຮູ້ ຮູ້ຫຍັງ? ຮູ້ໂລກນີ້ໂລກໜ້າ. ເພິ່ນເກັ່ງສ່ຳໃດແມ່ໃຫຍ່? ເພິ່ນສາມາດຈະຮູ້ໄດ້ ຄືແຕ່ສະໄໝກ່ອນນີ້ ຖ້າເພິ່ນຍັງມີຊີວິດຢູ່ເນາະ ຄືແມ່ໃຫຍ່ນັ່ງນຳກັນຢູ່ນີ້ນີ້ ເພິ່ນຮູ້ວ່າເຈົ້າຕາຍໄປໃສ ຊິໄປເກີດຢູ່ໃສ ເພິ່ນຮູ້ໄດ້ເດ້ນີ້ນະ. ແມ່ໃຫຍ່ນີ້ຕາຍໄປແລ້ວໄປຂຶ້ນສະຫວັນ ຕາຍໄປແລ້ວໄປຕົກນະລົກ ເປັນເປດອະສຸລະກາຍ ເພິ່ນຮູ້ເດ້ວ່າເຈົ້າຊິໄປທາງໃດ. ເພິ່ນເກັ່ງປານນັ້ນເດ້ແມ່ອອກ. ເຮົານີ້ຊິຮູ້ຢູ່ບໍ່ນີ້? ຄິດຫຍັງກໍບໍ່ຮູ້ເດ້ເນາະ. ພະພຸດທະເຈົ້າ ແມ້ແຕ່ເຮົາຄິດຊື່ໆນີ້ ເພິ່ນກໍຮູ້ແລ້ວ ເຈົ້າວ່າຄິດອີ່ຫຍັງຫັ້ນນະ. ບໍ່ຕ້ອງຈະເວົ້າອອກມາເດ້. ຈະນັ່ງຄິດຊື່ໆນີ້ ຄິດຊັງເພິ່ນ ໂອ້ຍ ເພິ່ນກໍຮູ້ແລ້ວ ເຈົ້າວ່າຄິດຊັງເພິ່ນ. ເພິ່ນເກັ່ງປານນັ້ນເນາະ. ຈັ່ງວ່າພະພຸດທະເຈົ້ານີ້ສອນນີ້ ໃຫ້ລະຊົ່ວທຳດີນີ້. ເປັນຫຍັງເພື່ອໃຫ້ລະຊົ່ວນະ? ເພາະວ່າການທຳຄວາມຊົ່ວນະ ຫຼືວ່າທຳແນວບໍ່ດີນະ ເຮົາຕາຍໄປແລ້ວຊິໄປສູ່ອະບາຍະພູມ. ພະພຸດທະເຈົ້າເພິ່ນກໍເລີຍໃຫ້ລະສິ່ງພວກນັ້ນ ຢ່າໄປເຮັດໄປກະທຳເນາະ. ແລ້ວຄະຕິເຮົາມັນກໍຊິໄປທາງບໍ່ດີນະ. ຖ້າເຮົາເຮັດແຕ່ບາບແຕ່ກຳ ເຮັດແຕ່ແນວບໍ່ດີ ອັນນີ້ແຫຼະເພິ່ນກໍເລີຍສອນພວກເຮົາທັງຫຼາຍນີ້. ນັ້ນແຫຼະເພິ່ນ ການນັບຖືພຸດທະເຈົ້າ ຈຶ່ງວ່າປະເສີດ ຈຶ່ງວ່າເຮົານີ້ໄດ້ບຸນຫຼາຍເນາະ. ຢ່າໄປນັບຖືສິ່ງອື່ນນອກຈາກພະພຸດ ພະທຳ ພະສົງນະ. ສ່ວນຫຼາຍເຮົານີ້ ມັນກໍຍ້ອນວ່າເຮົາຂາດການສຶກສາ ຂາດການໄດ້ຍິນໄດ້ຟັງເນາະ ເຮົາກໍເລີຍບໍ່ເຂົ້າໃຈນະ ວ່າເຮົາຊິນັບຖືອີ່ຫຍັງນະ. ຖ້າເວົ້າເລື່ອງພະຍານາກ ຄືເວົ້າໄປແລ້ວນະ ພະຍານາກນີ້ສູ້ເຮົາບໍ່ໄດ້ເດ້. ເປັນຫຍັງ? ເຮົາເປັນຄົນ ເປັນມະນຸດນີ້ ປະເສີດກວ່າພະຍານາກ. ເຮົາບໍ່ເຄີຍເຫັນດອກ ເປັນຈັ່ງໃດພະຍານາກນະ. ເຄີຍເຫັນແຕ່ປັ້ນນີ້ແຫຼະນີ້ ຂ້າງຂຶ້ນຂັ້ນໄດພຸ້ນນີ້ນະ ເປັນພະຍານາກ. ຊິໂຕພະຍານາກຈະແມ່ນແນວນີ້ຈັກບໍ່ນະ? ມຶງເຄີຍເຫັນບໍ່ ໂຕຈິງເປັນແນວໃດ ພະຍານາກນະ? ເຮົາມີແຕ່ຮູ້ເນາະ ແຕ່ເບິ່ງວ່າພະຍານາກເປັນແນວໃດ. ເພາະວ່າພະຍານາກນີ້ ແຕ່ກ່ອນນີ້ ພວກເຂົາເຈົ້ານີ້ ຖ້າພະຍານາກຜູ້ໃດຈຳສິນອຸໂບສົດນີ້ ເຂົາກໍຊິມາເກີດເປັນຄົນ. ເພາະພະຍານາກຈະກາຍຮ່າງເປັນມະນຸດກໍໄດ້ເນາະ ເຂົາມີລິດມີເດດ. ແຕ່ກ່ອນເຫັນບໍ່ ແຕ່ສະໄໝຄັ້ງພຸດທະເຈົ້ານີ້ ຍັງມີພະຍານາກມາບວດເປັນພະສົງ ແປງກາຍມາເປັນຄົນນີ້ນະ ມາບວດ. ມາບວດແລ້ວ ເວລາພວກນີ້ເນາະ ເຂົາບໍ່ມີສະຕິນີ້ ໄປນອນຢູ່ກຸຕິນະ ເພິ່ນຂາດສະຕິກາຍເປັນຮ່າງເກົ່າ. ພະຍານາກກໍເຕັມຄືງູໃຫຍ່ແຫຼະ ພາສາບ້ານເຮົາພະຍານາກກໍ ພວກສັດພວກນີ້ເນາະ ພວກປະເພດງູນີ້ແມ່ນເບິດລະພະຍານາກນະ. ເຮົາວ່າພະຍານາກມີຫອນມີຫຍັງວ່າເນາະ ພວກງູໃຫຍ່ພວກຫຍັງນີ້ແຫຼະ ຕະກູນແຫຼະ ຕະກູນພວກນີ້ແຫຼະ ຕະກູນພະຍານາກເນາະ ເຕັມກຸຕິນັ້ນນະ ກາຍລ່າງມາ ເຫັນງູໃຫຍ່ເຕັມກຸຕິຢູ່. ພະທັງຫຼາຍຕື່ນ ອ້າວ ງູໃສມາເຕັມກຸຕິລອງໃຫຍ່ວະ. ກໍເລີຍໄປຫາພະພຸດທະເຈົ້າ ໄປກາບທູນ ກໍເລີຍ ພະເຈົ້າກໍເລີຍຮູ້ວ່າ ໂອ້ ຜູ້ນີ້ບໍ່ແມ່ນຄົນລະ ເປັນພະຍານາກມາບວດ ປອມເປັນຄົນມາບວດເປັນພະ. ເພິ່ນຮູ້ແລ້ວເພິ່ນກໍບໍ່ໃຫ້ຢູ່ ເພາະວ່າພະຍານາກນີ້ບວດບໍ່ໄດ້ ແລະກໍຟັງທຳກໍບໍ່ເຂົ້າໃຈອີກ ເພາະວ່າເປັນຫຍັງ ເປັນສັດເດຍລະສານເນາະ. ເຫັນບໍ່ ກ່ອນເຮົາຊິບວດ ພະຊິບວດ ຄືເອີ້ນນາກ ເອີ້ນນາກນະ. ກ່ອນພະຍານາກຊິອັນນັ້ນກໍວ່າ ຜູ້ໃດກໍຊິມາບວດນີ້ ຢາກມີຊື່ມີສຽງ ວ່າໃຫ້ເອີ້ນນາກເດີ ຈຶ່ງບວດ ຈັ່ງຊີ້ນະ. ເຫັນບໍ່ ເຮົາມາບວດເປັນພະນະ ກໍເລີຍວ່າ ເອີ ນາກ ກ່ອນເຮົາຊິບວດເອີ້ນນາກເນາະ. ພະຍານາກນີ້ມັນນະ ສູ້ເຮົາບໍ່ໄດ້ ຄົນເຮົານີ້ປະເສີດກວ່າ. ຖ້າເວົ້າລວມແລ້ວນີ້ເນາະ ຖ້າເຮົາເຂົ້າໃຈອີ່ຫຼີນີ້ ຂະໜາດວ່າເທວະດານີ້ນະ ກໍຍັງຈະມາເກີດເປັນຄົນ ແຕ່ວ່າຄົນເຮົານີ້ຢ່າໄປເກີດເປັນເທວະດາເນາະ ແມ່ນບໍ່ແມ່ໃຫຍ່? ເຮັດບຸນໃຫ້ທານ ລົງມາຕັກບາດ ໂອ້ຍ ຜູ້ຂ້າຕາຍໄປແລ້ວ ໄປເກີດຢູ່ສະຫວັນພຸ້ນເດີ ເພິ່ນວ່າ. ຈະເກີດຢູ່ສະຫວັນເລີຍເຮົາເນາະ ຕາຍໄປແລ້ວຈະໄປເກີດສຸຄະຕິໂລກສະຫວັນນະ. ແຕ່ວ່າພວກເທບທັງຫຼາຍຢູ່ສະຫວັນນະ ພວກນີ້ເຂົາຕາຍແລ້ວເຂົາຊິຮູ້ເນາະ ພວກເທວະດານີ້ ກ່ອນຊິຕາຍນີ້ເຂົາຮູ້ເດ້ ແຕ່ວ່າເຮົານີ້ບໍ່ຮູ້ເດ້ ເຈົ້າຂອງຊິຕາຍຍາມໃດນີ້. ພວກເທວະດາຕາຍມັນມີປຸບພານິມິດຢູ່ສີ່ຢ່າງ ຫຼື ຫ້າຢ່າງ ຈຳບໍ່ໄດ້ເນາະ. ດອກໄມ້ຫ່ຽວແຫ້ງ ເພາະພວກເທວະດານີ້ຈະມີ ເຂົາຢູ່ໃນເນາະ ພະລາດຫຍັງເອີ້ນນະ ວິມານ ດອກໄມ້ທິບຫ່ຽວແຫ້ງນີ້ແຫຼະ ໃກ້ຊິຕາຍແລ້ວເທວະດານະ. ທີ່ນັ່ງທີ່ນອນແຂງກະດ້າງ ພວກນີ້ນະ ຖືວ່າເປັນປຸບພານິມິດວ່າເຈົ້າຂອງນີ້ຊິຕາຍເນາະ. ແລ້ວກະເຫື່ອອອກຂີ້ແຮ່ ບາງທີເທວະດານີ້ເຫື່ອອອກໃນຂີ້ແຮ່ກໍຕາຍລະ. ພະທຸດົງນີ້ອອກມື້ໜຶ່ງເທົ່າໃດ ມັນຍາກເນາະ. ປຸບພານິມິດຂອງເທວະດານະ ແລ້ວກໍຮູ້ວ່າເຈົ້າຂອງນີ້ຊິຕາຍ ມີຜິວພັນເສົ້າໝອງ. ເທວະດານະກໍຮູ້ວ່າ ເອົ້າ ເຈົ້າຂອງຊິຕາຍ ເຂົາກໍຊິມາໃຫ້ພອນກັນວ່າ ໂອ້ຍ ເວລາເຈົ້າຕາຍໄປແລ້ວນີ້ ໃຫ້ເຈົ້າໄປສູ່ສຸຄະຕິເດີວ່າ. ເທວະດາກໍຈະໄປຢູ່ສຸຄະຕິຄືກັນເນາະ. ເຈົ້າຕາຍໄປແລ້ວໄປສູ່ສຸຄະຕິແລ້ວ ໃຫ້ເຈົ້າໄດ້ລາບອັນປະເສີດ. ຖ້າເຈົ້າໄດ້ລາບອັນປະເສີດແລ້ວ ໃຫ້ເຈົ້າຕັ້ງຢູ່ໃນລາບນັ້ນນານໆດົນໆເດີ. ໃຫ້ພອນກັນເດ້ເທວະດານະ. ແມ່ໃຫຍ່ເຮົາຊິຕາຍໄປໃຫ້ພອນກັນຢູ່ບໍ່? ຈັກແຫຼະ ຈັກຊິຕາຍຍາມໃດຊິຮູ້ເນາະ. ເປັນຫຍັງເທວະດາວ່າ ອັນຕາຍໄປແລ້ວໄປສູ່ສຸຄະຕິນະ? ສຸຄະຕິເທວະດານີ້ມັນຢູ່ໃສວະ? ພະທັງຫຼາຍກໍສົງໄສເນາະ ໄປຖາມພຸດທະເຈົ້າວ່າ ສຸຄະຕິເທວະດານີ້ ເຂົາຈະໄປເກີດຢູ່ໃສວະ? ໄປຖາມ ພຸດທະເຈົ້າເລີຍວ່າ ເທວະດາຕາຍໄປແລ້ວຢ່າມາເກີດເປັນຄົນ. ອ້າວ ຄືວ່າແນວນັ້ນເນາະ ເຮົາຕາຍໄປແລ້ວຈະໄປເກີດເທວະດາ. ເພາະເທວະດານີ້ເຂົາກໍຍັງວຽນວ່າຍຕາຍເກີດເນາະ ເຂົາຍັງຊິຕາຍຢູ່ເປັນເທວະດານະ. ແມ່ນວ່າເປັນເທວະດາແລ້ວຊິເປັນຢູ່ຫັ້ນນະ ບໍ່ຕາຍຈັກເທື່ອເດ້. ເທວະດາກໍຈຸຕິຄືກັນເນາະ. ເທວະດານີ້ ຖ້າມີຄວາມໂກດເນາະ ກໍຕາຍ ຢາກຮ້າຍກໍຕາຍເລີຍ. ເທວະດາບໍ່ໄດ້ຕາຍຍາກເດ້ ເທວະດານະ. ແຕ່ວ່າກໍບໍ່ຄືເຮົາເນາະ ຈຸຕິແລ້ວກໍບໍ່ມີຊາກສົບຄືເຮົາ ເທວະດານະ ພວກນີ້ນະ. ແລ້ວກະເທວະດານີ້ເຂົາໃຫ້ພອນກັນແລ້ວເນາະ ຈະຕາຍໄປແລ້ວໄປເກີດຢູ່ໂລກມະນຸດ ເປັນໂລກມະນຸດ ເກີດແລ້ວຢູ່ໂລກມະນຸດແລ້ວ ໃຫ້ເຈົ້າໄດ້ລາບອັນປະເສີດ. ອີ່ຫຍັງລາບອັນປະເສີດນະ? ກໍຄືໃຫ້ພໍ້ພະພຸດທະເຈົ້າ ຫຼືວ່າສາວົກຂອງພຸດທະເຈົ້າ ຫຼືວ່າໃຫ້ພໍ້ສາສະໜາພຸດ ໄດ້ພໍ້ຄຳສອນພຸດທະເຈົ້າ. ໄດ້ພໍ້ແລ້ວ ໃຫ້ເຈົ້າລາບອັນປະເສີດ ໃຫ້ຕັ້ງຢູ່ໃນລາບນັ້ນດົນໆນານໆ ຄືໃຫ້ເຮົານີ້ຕັ້ງຢູ່ໃນພະລັດຕະນະໄຕ ໃນພະພຸດ ພະທຳ ພະສົງ ເປັນທີ່ເພິ່ງເປັນສະລະນະນະ. ຄືພວກເຮົາທັງຫຼາຍ ຄືແມ່ທັງຫຼາຍນີ້ ຖືວ່າເຮົານີ້ມີບຸນຫຼາຍເດ້. ແມ່ນວ່າເຮົາຊິບໍ່ລ່ຳບໍ່ລວຍ ບໍ່ສວຍບໍ່ງາມກໍຢ່າ ແຕ່ວ່າເຮົາເກີດມາເປັນຄົນ ເປັນມະນຸດນີ້ ໂຊກດີທີ່ສຸດໃນການເກີດມາເປັນຄົນນີ້ນະ. ກວ່າເຮົາຊິເກີດມາເປັນຄົນໄດ້ນີ້ ບໍ່ແມ່ນທຳມະດາເດ້ນີ້ນະ. ກວ່າເຮົາຊິມາເປັນຄົນໄດ້ນີ້ ແມ່ນວ່າຢູ່ຊື່ຊິເກີດມາເປັນຄົນໂລດ ບໍ່ແມ່ນເດ້. ເຈົ້າປຽບທຽບຄົນກັບສັດນີ້ ອັນໃດຫຼາຍກວ່າກັນ ແມ່ໃຫຍ່? ເອົ້າ ປວກໂພນໜຶ່ງມັນມີຈັກໂຕເຈົ້າວ່າ? ປວກໂພນໜຶ່ງ ປວກມົດ ໂອ້ຍ ວ່າຜິດນີ້ເນາະ. ພວກມົດນີ້ນະ ພວກປວກນີ້ນະ ມັນຫຼາຍສ່ຳໃດເຈົ້າວ່າ? ບໍ່ຕ້ອງວ່າສັດຢ່າງອື່ນເນາະ ສ່ຳນີ້ກໍຍັງ ເຮົາກໍນັບປະມານບໍ່ໄດ້ແລ້ວ. ແຕ່ກ່ອນນະ ເຂົາເຄີຍເປັນຄົນຄືກັນພວກນັ້ນນະ. ເຂົາຄືເປັນແນວນັ້ນນະ ເກີດມາເປັນຄົນແລ້ວກໍປະໝາດ ບໍ່ເຂົ້າວັດເຂົ້າວາ ຈຳສິນ ຈະເລີນເມດຕາພາວະນາ ທຳແຕ່ບາບແຕ່ກຳ ທຳແຕ່ແນວບໍ່ດີ ຕາຍກໍໄປເກີດເປັນສັດເດຍລະສານ ແລ້ວໄປຕົກ ໄປເປັນເປດ ຕາຍເປັນເປດ. ບັດນີ້ ແມ່ໃຫຍ່ເຄີຍເຫັນບໍ່ ຜີເປດ ເປັນແນວໃດ? ເຄີຍແຕ່ເຂົາເວົ້າເນາະ ພຸ້ນ ໂຕບັກໃຫຍ່ສູງສ່ຳປາຍຕານ ເພິ່ນວ່າ ຜີເປດ ເພິ່ນວ່າ. ອັນນັ້ນແຫຼະເພິ່ນວ່າ ຕາຍເປັນເປດ. ພວກຕາຍເປັນເປດນີ້ເປັນແນວໃດ? ຜູ້ໃດມີຄວາມໂລບຫຼາຍ ຊິຕາຍເປັນຜີເປດເນາະ. ພວກມັກຢາກໄດ້ຂອງຄົນອື່ນນະ ມີແຕ່ຄວາມຢາກໄດ້ ມີແຕ່ຄວາມໂລບໃນຈິດໃນໃຈນະ. ພວກນັ້ນແຫຼະ ຕາຍແຕ່ມັນຍັງເປັນເປດພຸ້ນແຫຼະເນາະ. ບໍ່ຕ້ອງວ່າຕາຍແລ້ວເປັນເປດເນາະ ຊິມີຊີວິດຢູ່ກໍປຽບເໝືອນເປດນັ້ນແຫຼະ. ມີແຕ່ຄວາມຢາກກະຫາຍ ມີຄວາມຢາກໄດ້ຫຼາຍນະ ພວກນັ້ນເປັນຜີເປດ. ກັບພວກໃດເອົາຂອງວັດນີ້ແຮ່ງບາບແຮງເດ້ ແມ່ອອກເອີຍ ລະວັງເດີ. ບັກມ່ວງສຸກ ບັກລອຍຫຸງ ຍາປູຍາຄູ ພວກເຈົ້ານີ້ນະ. ເຈົ້າເຄີຍຟັງບໍ່ເທດ ຍາດຂອງເຈົ້າພິມພິສານ ເຄີຍຟັງບໍ່ແມ່ອອກ? ໄປເປັນເປດນະ. ຍາດພະເຈົ້າພິມພິສານໃນຊ່ວງເນາະ ເຂົ້າສາກເຂົ້າປະດັບດິນນີ້ ເພິ່ນມັກເທດດອກ ຖ້າແມ່ອອກເຄີຍຟັງນະ. ຍາດພະເຈົ້າພິມພິສານນີ້ຕາຍໄປເປັນເປດ ແຕ່ວ່າກ່ອນຫັ້ນນັ້ນ ລາວໄປຕົກນະລົກກ່ອນເດ້ ພົ້ນຈາກນະລົກແລ້ວມາເປັນຜີເປດ ເປັນເປດພາສາບ້ານເຮົານະ. ຕັ້ງແຕ່ສະໄໝຍ້ອນໄປແຕ່ພຸ້ນ 91 ກັບ 92 ກັບ ປາຕິໂທເນາະ ຄິດເບິ່ງດົນສ່ຳໃດເຈົ້າວ່າ ກວ່າຊິໄດ້ຮັບສ່ວນບຸນນະ. ພວກເປດນີ້ກໍທໍລະມານ ເພາະວ່າຜີເປດນີ້ ເຂົາບໍ່ໄດ້ຄືຄົນເນາະ ປະເທດໄທນະ ຫົວສວນຄືເຮົານີ້ ອາໄສບຸນຈາກຍາດຕິພີ່ນ້ອງ ອຸທິດໄປໃຫ້ຈັ່ງໄດ້ຮັບເດ້. ຄືແມ່ໃຫຍ່ມື້ນີ້ນີ້ ແມ່ໃຫຍ່ມາໄຫວ້ພະສວດມົນມາຟັງທຳນີ້ ອຸທິດບຸນໄປໃຫ້ກໍໄດ້ກັນເດ້ນີ້. ອຸທິດໄປໃຫ້ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ຕາຍໄປແລ້ວ ໄປເປັນເປດ ເທື່ອເຂົາໄດ້ຢູ່ໃນຖານະຈະໄດ້ຮັບອະນຸໂມທະນາ. ຄືມື້ອື່ນ ຄູບາອາຈານເພິ່ນຈະເດີນທາງຍ່າງໄປ ເຮົາໃສ່ບາດ ທຳບຸນກັບຄະນະສົງໝູ່ໃຫຍ່ນີ້ ເຮົາກໍຢ່າລືມອຸທິດໄປໃຫ້ຍາດຕິພີ່ນ້ອງ ພໍ່ແມ່ປູ່ຍ່າຕາຍາຍທີ່ລ່ວງລັບໄປແລ້ວນະ ກໍມີຫຼາຍ ຍາດຕິພີ່ນ້ອງເຮົາທີ່ຕາຍໄປແລ້ວນະ. ເພາະຄົນເຮົານີ້ຕາຍໄປແລ້ວເນາະ ແຕ່ກ່ອນມີພາມຜູ້ໜຶ່ງ ລາວໄປຖາມພະພຸດທະເຈົ້າ ຊື່ວ່າຊານຸໂສນີພາມ. ລາວເປັນພາມເນາະ ລາວຖືສາສະໜາພາມນະ ຢູ່ປະເທດອິນເດຍນະ. ລາວໄປຖາມພະພຸດທະເຈົ້າວ່າ ເວລາເຮົາເຮັດບຸນໃຫ້ທານແກ່ຜູ້ທີ່ລ່ວງລັບໄປແລ້ວນີ້ ເຂົາຊິໄດ້ຮັບສ່ວນບຸນຢູ່ບໍ່? ໄປຖາມພະພຸດທະເຈົ້າເນາະ. ແມ່ໃຫຍ່ຊິໄດ້ຮັບບໍ່ເຈົ້າວ່າ? ພະພຸດທະເຈົ້າເພິ່ນກໍບໍ່ໄດ້ວ່າ ໂອ້ຍ ໄດ້ຮັບ ເພິ່ນກໍບໍ່ໄດ້ວ່າແນວນັ້ນໃດ. ພະເຈົ້າເພິ່ນວ່າແນວໃດ? ແລ້ວແຕ່ຖານະ ແລະ ອະຖານະ ເຂົາຈະໄດ້ຮັບ. ແລ້ວແຕ່ຖານະແນວໃດ ແລະ ອະຖານະແນວໃດນະ. ຖ້າເຂົາຢູ່ໃນຖານະບໍ່ໄດ້ຮັບ ເຂົາກໍບໍ່ໄດ້ຮັບ. ຄືຍາດຕິພີ່ນ້ອງຂອງເຮົານີ້ ຜົວເມຍ ສາມີພັນລະຍາຕາຍໄປແລ້ວນີ້ ບາງຄົນນີ້ເຮັດບາບເຮັດກຳ ເຮັດແຕ່ແນວບໍ່ດີ ຕາຍໄປແລ້ວໄປຕົກນະລົກ. ເວລາເຮົາເຮັດບຸນໄປໃຫ້ນີ້ບໍ່ໄດ້ຮັບເດ້. ເປັນຫຍັງຄືບໍ່ໄດ້ຮັບ? ເພາະວ່າສັດນະລົກນີ້ບໍ່ສາມາດຈະຮັບສ່ວນບຸນໄດ້. ເຂົາກໍສະເຫວີຍວິບາກກຳທີ່ເຂົາໄດ້ກະທຳໄວ້ ໄປຕົກນະລົກ. ກຳທີ່ເຂົາໄດ້ກະທຳໄວ້ເນາະ. ເວລາຍາດຕິພີ່ນ້ອງອຸທິດສ່ວນບຸນໄປໃຫ້ ເຂົາກໍບໍ່ໄດ້ຮັບ ເພາະວ່າເຂົາກໍສະເຫວີຍວິບາກກຳຂອງເຂົາທີ່ເຂົາໄດ້ກະທຳໄວ້ນະ. ເຈົ້າຄິດເບິ່ງວ່າຄົນໄປຕົກນະລົກນີ້ ມັນຊິທຸກສ່ຳໃດ ແມ່ໃຫຍ່ເຄີຍບໍ່ຕົກນະລົກນະ? ຈັກແລ້ວວ່າຊິວ່າ ເຄີຍເບິດຫັ້ນແຫຼະ ລືມເບິດແລ້ວລະ. ລືມ ເຄີຍເຈົ້າຂອງເຄີຍຕົກນະລົກມາແລ້ວ. ແຕ່ວ່າຄົນເຮົານີ້ ຖ້າຍັງບໍ່ໄດ້ບັນລຸທຳເປັນພະອະລິຍະບຸກຄົນນີ້ ເຮົາກໍຍັງບໍ່ພົ້ນຈາກນະລົກເນາະ ກໍຍັງຊິໄປຕົກນະລົກຢູ່. ນະລົກມີຈັກຂຸມແມ່ໃຫຍ່ ເຄີຍໄດ້ຟັງບໍ່? ນະລົກດູມີຢູ່ 457 ຂຸມ. ຫຼາຍບໍ່ແມ່ໃຫຍ່? ຈຳໄວ້ເດີ 457 ຂຸມ. ປາຕິໂທ ວ່າຊິວ່າ ຄືຫຼາຍກະດອກກະເດຍແທ້. ແຕ່ວ່າແຕ່ລະຂຸມນະ ແຍ່ກັນຢູ່ ມັນຫຼາຍໂພດ ປຽບເໝືອນໄມ້ອໍ ເພິ່ນວ່າ ພວກໄປຕົກນະລົກຫາ. ເຈົ້າເບິ່ງໃນບ້ານພວກເຈົ້າເລີຍນີ້ ພວກເຂົ້າວັດເຂົ້າວານີ້ໜ້ອຍດຽວ ພວກຊິໄປສະຫວັນນີ້ນະ. ເບິ່ງເດ້ ບໍ່ຮອດ 50 ຄົນຊ້ຳຊິໄປສະຫວັນນີ້ນະ. ພວກບໍ່ເຄີຍເຂົ້າວັດເຂົ້າວາຊິລົງນະລົກກໍເບິ່ງເອົາຕິນະ. ນັ້ນລະມັນຫຼາຍກວ່າກັນ ເຫັນບໍ່? ນະລົກນະມີ 457 ຂຸມ ແຕ່ວ່າຂຸມໃຫຍ່ໆມີແປດຂຸມ ກໍຫັ້ນເປັນບໍລິວານຂອງນະລົກເນາະ. ນະລົກມີຫຼາຍ ເຮົາກໍເລືອກເອົາ ມັກຂຸມໃດກໍໄດ້ແມ່ໃຫຍ່. ອ້າວ ໃຜຊິຢາກຕົກເນາະ ໃຜຊິຢາກຕົກນະລົກເນາະ. ບໍ່ຢາກຕົກກໍໄດ້ຕົກ ແຕ່ເຮົາເຮັດບາບ ເຮັດແນວບໍ່ດີເນາະ. ອັນນີ້ໄດ້ສຳຄັນເນາະ. ແຕ່ວ່າສະຫວັນນະມີຫົກຊັ້ນ ສະຫວັນນະມີຫົກຊັ້ນເດ້. ຄືນ້ອຍແທ້ສະຫວັນນະເນາະ. ອະເດ້ ພວກທີ່ໄປສະຫວັນນີ້ໜ້ອຍດຽວນີ້ ພວກທີ່ໄປສະຫວັນນະ. ນະລົກມັນມີຫຼາຍເດ້ ຄົນໄປແອອັດໃນນະລົກນະ ບໍ່ແມ່ນທຳມະດາເນາະ. ນະລົກຂຸມໜຶ່ງເນາະ ເອີ້ນວ່ານະລົກເສດຖີ. ແມ່ອອກເຄີຍຟັງບໍ່ ນະລົກເສດຖີນະ? ແຕ່ກ່ອນນີ້ພວກເສດຖີ ມີເງິນມີຊັບສົມບັດຫຼາຍ ເຮັດຜິດສິນພວກນັ້ນນະ. ເຮັດແນວໃດ? ມີເງິນມີຄຳຫຼາຍແລ້ວ ບໍ່ສົນໃຈແລ້ວ ພຸ້ນແຫຼະ ໄປຫາກິນເຫຼົ້າເມົາສຸລາພຸ້ນແລ້ວ ໄປຫາຜູ້ສາວງາມພຸ້ນແຫຼະເນາະ ຮ້ານນ້ອຍຮ້ານໃຫຍ່ພຸ້ນແຫຼະ. ລູກໃຜເມຍໃຜງາມໆ ຊື້ມານອນນຳ ພວກນັ້ນນະ ບໍ່ໄດ້ສົນໃຈແລ້ວ ຊິມາເຂົ້າວັດເຂົ້າວາ ພວກນັ້ນນະ. ນະລົກບາງຂຸມນີ້ແມ່ອອກ ຟັງເດີ ບາງຂຸມນີ້ນະ ບໍ່ໄດ້ເວົ້າເບິດທຸກຂຸມເດ້ນີ້ ເຂົາເວົ້ານີ້ຫຼາຍແທ້ນະລົກນີ້ນະ ເທົ່າເລື່ອງທໍລະມານເນາະ. ມີຂຸມໜຶ່ງນະ ນະລົກນະ ຕັ້ງແຕ່ປາກໝໍ້ເນາະ ຮອດກົ້ນໝໍ້ນະ ກວ່າມັນຊິໝູນລົງໄປເນາະ ຮອດແຕ່ປາກໝໍ້ລົງກົ້ນໝໍ້ນະ 30,000 ປີແມ່ອອກ. ເຈົ້າຄິດເບິ່ງກັນນະ ເວລາມັນໂຜ່ຫົວຂຶ້ນເນາະ ຈາກໝໍ້ນະ ເຫັນບໍ່ ຕົ້ມກົບລວງ ລວງ ພົດລວງ ເຫັນບໍ່ ມັນໂຜ່ຂຶ້ນມານະ ມັນກໍຈົມລົງໄປ ບາດນີ້ຈົມລົງໄປ ເພື່ອຊິຮອດກົ້ນໝໍ້ນະ 30,000 ປີ. ບາດນີ້ເພື່ອຊິໂຜ່ຂຶ້ນມາອີກ ບາດນີ້ແຕ່ກົ້ນໝໍ້ມາຮອດປາກໝໍ້ນະ ກໍ 30,000 ປີອີກ. ຄິດເບິ່ງ ມັນຊິທໍລະມານໃສ ເຈົ້າວ່າແມ່ອອກ? ປາດເຖີເນາະ 30,000 ປີມັນເທົ່າໃດເຈົ້າວ່າ? ເຮົາເກີດມາຍັງບໍ່ທັນຮອດ 100 ປີຊັ້ນນີ້ເນາະ. ຄິດເບິ່ງວ່າບາງຂຸມນະ ນະລົກນະ ນະລົກນີ້ໃຫຍ່ສ່ຳໃດແມ່ອອກ? ເພິ່ນວ່ານະລົກນີ້ເນາະ ຂຸມໜຶ່ງນີ້ ກວ້າງ 1 ໂຍດ ຍາວ 1 ໂຍດ ສູງ 1 ໂຍດ ໂຍດໜຶ່ງ 16 ກິໂລ. ນະລົກຂຸມໜຶ່ງໃຫ້ແມ່ອອກ ເທິງສູງ ເທິງກວ້າງ ເທິງຍາວ 16 ກິໂລ ເຕັມຢູ່ຫັ້ນ. ຄິດເບິ່ງ ປາດເນາະ 16 ກິໂລນະ ມັນໃຫຍ່ເທົ່າໃດແມ່ອອກ? ເພາະນັ້ນນະ ພາກັນໄປຢູ່ນະ ໂອ້ຍເນາະ ຄິດເບິ່ງອະ ຍ້ອນວ່າຄົນເຮັດບາບເຮັດກຳ ເຮັດຄວາມຊົ່ວຫຼາຍເນາະ ກໍໄປນະລົກເປັນສ່ວນຫຼາຍນີ້. ພະພຸດທະເຈົ້າເພິ່ນວ່າຄົນເຮົານີ້ນະ ຕາຍໄປແລ້ວນີ້ ສ່ວນຫຼາຍນີ້ໄປຕົກນະລົກເດ້ ຄົນເຮົານີ້ນະ. ສ່ວນຫຼາຍນີ້ໄປຕົກນະລົກ ເປັນເປດອະສຸລະກາຍ ເປັນສັດເດຍລະສານ ສ່ວນຫຼາຍນີ້. ຕາຍມາແລ້ວຊິມາເກີດເປັນຄົນນີ້ໜ້ອຍດຽວ ຫາໄດ້ຍາກ ຊິມາເກີດເປັນຄົນນະ. ຄົນເຮົາສ່ວນຫຼາຍນະ ເປັນຫຍັງ? ເກີດມາແລ້ວກະປະໝາດເດ້ ບໍ່ໄດ້ສົນໃຈແລ້ວກັບເຂົ້າວັດເຂົ້າວາ ຟັງເທດຟັງທຳ ຈະພິມພາວະນານີ້ ບໍ່ໄດ້ສົນໃຈແລ້ວ. ເຮັດຈັ່ງໃດມັນຊິມ່ວນຊິຊື່ນນີ້ບໍ່? ເປີດພຶມໆໆຢູ່ພຸ້ນນະ ມັນຈະມ່ວນຈະຊື່ນພຸ້ນລະ. ໄປທາງແລ້ວເພິ່ນວ່າ ນັ້ນແຫຼະເພິ່ນວ່າ ທາງໄປຂອງຄົນບໍ່ດີນະ ກໍໄປສູ່ອະບາຍະພູມ. ອະບາຍະພູມກໍໄປຕົກນະລົກນີ້ ຄືວ່າໜັກສຸດແລ້ວ ໄປຕົກນະລົກເນາະ. ຕໍ່ມາກໍເປັນຜີເຜດ ຜີເຜດກໍຖືວ່າກຳເບົາບາງນະ ເປັນເປດນີ້ເນາະ. ແລ້ວກໍເປັນສັດເດຍລະສານ ໝູໝາເປັດໄກ່ງົວຄວາຍ ແມ່ນເບິດແຫຼະພວກນັ້ນນະ ກໍເປັນສັດເດຍລະສານ ສູ່ອະບາຍະພູມນະ. ເຈົ້າເຮົາເບິ່ງແລ້ວ ໂອ້ ບໍ່ແມ່ນທຳມະດາເດ້. ຖືວ່າເຈົ້າວ່າເກີດມາເປັນຄົນນີ້ນະ ເກີດມາເປັນຄົນເປັນມະນຸດ ຖືວ່າເຮົານີ້ໂຊກດີໃນການເກີດມາເປັນຄົນນີ້. ເພາະສະນັ້ນແລ້ວ ພວກເຮົາທັງຫຼາຍກໍຢ່າພາກັນປະໝາດໃນຊີວິດເນາະ. ຖ້າເຮົາຢາກໄປເກີດເປັນຫຍັງກໍໄດ້ ຖ້າເຮົາສ້າງໄວ້ໃນໂລກມະນຸດນີ້ ຄືໂລກມະນຸດເຮົານີ້ ເຮົາເລືອກໄດ້ໃນແມ່ອອກຕອນນີ້ ເຮົາເລືອກໄດ້ວ່າເຮົາຊິໄປທາງໃດ. ແມ່ອອກກໍເລືອກເອົາເດີ ຊິໄປທາງໃດ ຊິໄປນະລົກ ຊິເປັນສັດເດຍລະສານ ຫຼືເປັນຜີເຜດ ເປັນອະສຸລະກາຍ ມາເກີດເປັນຄົນ ໄປເກີດເປັນເທວະດາ ໄປເກີດຢູ່ພົມມະໂລກ ຫຼືວ່າເຂົ້າສູ່ມັກຜົນນິບພານ. ໃນປັດຈຸບັນນີ້ເລືອກໄດ້ ເຮົາຊິເອົາແບບໃດ? ຖ້າຜູ້ໃດຢາກໄປຕົກນະລົກ ກໍໝັ່ນທຳຊົ່ວຫຼາຍໆ ມີຄວາມໂກດ ມີຄວາມໂກດຫຼາຍພວກນີ້ນະ. ໃຜມີຄວາມໂກດ ມີໂທສະຫຼາຍນີ້ ມັກຂ້າ ມັກທຳລາຍຄົນອື່ນນີ້ນະ ພວກນີ້ແຫຼະທາງໄປສູ່ນະລົກ. ບໍ່ຢາກໄປກໍໄດ້ໄປແຫຼະ ເຮັດແຕ່ແນວບໍ່ດີເດ້ເນາະ. ຜູ້ໃດມີຄວາມໂລບຫຼາຍກໍໄປເກີດເປັນຜີເຜດບາດນີ້ນະ. ມີຄວາມໂລບຫຼາຍ ຢາກໄດ້ຂອງຜູ້ນັ້ນ ຢາກໄດ້ຂອງຜູ້ນີ້ ໄປຫາລັກເລັກຂະໂມຍນ້ອຍ ເອົາໄປມາໄປລັກຂອງຢູ່ວັດ ບາດນີ້ແຮງຄັກບາດນີ້ເນາະ. ນັ້ນແຫຼະເພິ່ນວ່າ ມີຄວາມໂລບ ຄວາມຫຼົງ ຄວາມຫຼົງກໍຊິເປັນສັດເດຍລະສານເນາະ ເປັນສັດເດຍລະສານ. ຫຼົງໃນແນວໃດ? ຫຼົງໃນຊັບສົມບັດ ເຂົ້າຂອງເງິນທອງ ຫຼົງໃນລູກໃນເມຍ ໃນຍົດ ໃນຕຳແໜ່ງ ພວກນີ້ຫຼົງງົມງາຍ. ຫຼືວ່າພວກຖືມົງຄົນຕື່ນຂ່າວນີ້ກໍແມ່ນແລ້ວແຫຼະ ພວກນີ້ນະ ຖືເລີກຖືນາມ ບ້ານເຮົາມັກເຮັດນີ້ເນາະ. ອັນນີ້ແຫຼະເພິ່ນວ່າ ການເຮົາຫຼົງງົມງາຍໃນສິ່ງຕ່າງໆ ກໍຄືຄວາມຫຼົງ ເປັນມິດສາທິດຖິ ຄວາມເຫັນບໍ່ຖືກ ບໍ່ຖືກຕ້ອງ. ຖ້າຜູ້ໃດມີມິດສາທິດຖິເນາະ ມິດສາແປວ່າຄວາມເຫັນຜິດ ເຫັນວ່າບາບບໍ່ມີ ບຸນບໍ່ມີ ນະລົກບໍ່ມີ ສະຫວັນບໍ່ມີ ບຸນຄຸນພໍ່ບຸນຄຸນແມ່ບໍ່ມີ ແລ້ວກະມັກຜົນນິບພານບໍ່ມີ ພວກນີ້ນະ ເປັນມິດສາທິດຖິ ຄວາມເຫັນຜິດ ເພິ່ນວ່າ. ຖ້າບຸກຄົນໃດເຫັນຜິດແລ້ວ ກໍຊິທຳຜິດໄປນຳເນາະ. ຖ້າເຮົາຄິດວ່າບາບບໍ່ມີ ບຸນບໍ່ມີ ເຮົາກໍເຮັດແຕ່ແນວບໍ່ດີເລີຍ ແຕ່ຄວາມຊົ່ວ. ຖ້າເຮົາເຊື່ອ ໂອ້ຍ ບາບມີ ບຸນມີ ທຳດີໆ ທຳຊົ່ວໆ ເຮົາກໍພະຍາຍາມເຮັດຄວາມດີ ຄວາມຊົ່ວກໍພະຍາຍາມຊິລົດຊິລະມັນ. ຄືຄູບາອາຈານນີ້ ເພິ່ນພາກັນມາປະພຶດປະຕິບັດນີ້ ຖ້າເພິ່ນບໍ່ມີຄວາມເຊື່ອວ່າ ໂອ້ຍ ມັກຜົນນິບພານມັນມີອີ່ຫຼີນີ້ ເພິ່ນບໍ່ໄດ້ມາບວດດອກ ອັນນີ້ເນາະ ບໍ່ໄດ້ມາປະພຶດປະຕິບັດແນວນີ້ໃດ໋. ເພິ່ນມາປະພຶດປະຕິບັດກໍເພື່ອຫວັງມັກຜົນນິບພານເນາະ. ຄູບາອາຈານມາຝຶກຫັດພັດທະນາຈິດໃຈເຈົ້າຂອງນີ້ ນີ້ຄືການແມ່ອອກ ພໍອອກມານີ້ກໍເປັນຫຍັງຄືມານີ້? ຢາກໄດ້ບຸນແມ່ນບໍ່ລະ? ຢາກໄດ້ບຸນນຳຄູບາອາຈານນີ້ ເພິ່ນມາຝຶກເຈົ້າຂອງ ຢາກໄດ້ບຸນ ເຮົາກໍພາກັນເຂົ້າມາວັດມາວານີ້. ນັ້ນແຫຼະເພິ່ນວ່າ ພວກເຮົາທັງຫຼາຍພາກັນເຮັດກັນທຳນະ ແລ້ວຈະວ່າເຮົານີ້ເລືອກໄດ້ ຈະມາເກີດເປັນຄົນ ເຮົາກໍພະຍາຍາມຮັກສາສິນຫ້າໃຫ້ບໍລິສຸດບໍລິບູນ. ຄືເຮົາສະມາທານໄປແລ້ວນະ ໃຜນະຮັກສາສິນຫ້າໄດ້ ແມ່ອອກ ບ້ານເຮົານະ ຮູ້ຈັກບໍ່ສິນຫ້ານະ? ກໍຮູ້ຢູ່ ເພາະວ່າກໍເວົ້າໄປນຳເພິ່ນຄືກັນຫັ້ນແຫຼະກໍໄດ້ເນາະ ແຕ່ບໍ່ຮູ້ຄວາມໝາຍກັນບໍ່ຈັກນີ້. ບ້ານເຮົານີ້ສ່ວນຫຼາຍນະ ໂອ້ຍ ວັນສິນ 8 ຄ່ຳ 15 ຄ່ຳ ສິນເບິດລະ ໄປຂໍສິນນຳຍາຄູກ່ອນ ເພາະວ່າ ແມ່ນບໍ່ແມ່ໃຫຍ່? ເຄີຍເວົ້າຢູ່ບໍ່? ໄປເອົາຂໍສິນຢູ່ວັດ ໄປເອົາສິນ ສິນເບິດແລ້ວໄປເອົາສິນ ເພິ່ນວ່າເດ້. ຍາຄູໃຫ້ສິນ ຄັນຍາຄູບໍ່ໃຫ້ສິນກໍບໍ່ຄັກເດ້ ເພິ່ນວ່າ ຢ້ານມັນບໍ່ໄດ້ ຢ້ານບໍ່ມີສິນ ຄັນຍາຄູບໍ່ພາເວົ້ານະ ຄັນເວົ້າເອງນະ ແມ່ນຢູ່ບໍ່? ທີ່ຈິງຍາຄູເພິ່ນບໍ່ໄດ້ໃຫ້ສິນໃດ ເພິ່ນວ່າແນວໃດຄືວ່າບໍ່ໃຫ້ສິນນະ? ເພິ່ນວ່າ ປານາທິປາຕາເວລະມະນີ ເພິ່ນວ່າ ໃຫ້ເຈົ້າງົດເວັ້ນເດີຈາກການຂ້າສັດ ເພິ່ນວ່າ. ເພິ່ນໃຫ້ສິນເຈົ້າບໍ່ບາດນີ້? ເອົ້າ ເພິ່ນວ່າໃຫ້ເຈົ້າງົດເວັ້ນຈາກການຂ້າສັດນີ້ນະ ປານານະ ປານາທິປາຕາເວລະມະນີ ໃຫ້ເຈົ້າງົດເວັ້ນຈາກການຂ້າສັດ. ອະທິນນາທານາເວລະມະນີ ໃຫ້ເຈົ້າງົດເວັ້ນຈາກການລັກຊັບ ເພິ່ນວ່າ. ເພິ່ນໃຫ້ສິນເຈົ້າເດ້ ເພິ່ນບອກໃຫ້ເຈົ້າງົດເວັ້ນ. ກາເມສຸມິດສາຈາລາເວລະມະນີ ໃຫ້ງົດເວັ້ນຈາກການນອກໃຈສາມີພັນລະຍາ. ມຸສາວາທາເວລະມະນີ ໃຫ້ງົດເວັ້ນຈາກການເວົ້າຂີ້ຕົວະ ການເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພ້ອເຈີ້. ສຸລາເມລະຍະມັດຊະປະມາທັດຖານາເວລະມະນີ ໃຫ້ເຈົ້າງົດເວັ້ນຈາກການດື່ມນ້ຳເມົາ ຄືສຸລາເມໄລ. ແມ່ໃຫຍ່ແຮງຄັກ ລະມັນກິນເຫຼົ້າກິນເບຍ. ໄດ້ຫັ້ນແຫຼະ ຄັນບໍ່ກິນ. ເຂົາເຈົ້າບໍ່ກິນ ເຈົ້າກໍມີແລ້ວສິນນະ ເຂົາເຈົ້າບໍ່ກິນເຫຼົ້າກິນເບຍນະ. ມັນຄັກບໍ່ ກິນເບຍແມ່ໃຫຍ່ ແຊບບໍ່? ຮະ? ເພາະວ່າໂຕນີ້ນີ້ມັນເປັນແນວບໍ່ດີເນາະ ເພິ່ນບອກນີ້ນະ ງົດເວັ້ນ. ຖ້າໃຜງົດເວັ້ນໄດ້ຫ້າປະການກໍມີສິນແລ້ວ ບໍ່ຕ້ອງເວົ້ານຳຍາຄູກໍໄດ້ດອກ. ຖ້າເຮົາງົດບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ເວົ້າຂີ້ຕົວະ ບໍ່ດື່ມຂອງມຶນເມົາ ເຮົາກໍມີໃນສິນຫ້າຄົບແລ້ວ. ແຕ່ວ່າຄົນເຮົານີ້ມັນເຮັດໄດ້ຍາກເນາະ ຮັກສາສິນນະ. ແມ່ອອກນີ້ໄຄກວ່າຢູ່ເນາະ ແມ່ອອກໄຄກວ່າພໍ່ອອກຢູ່. ບາງຄົນກໍເປັກຕະຫຼອດເດ້ ເປັກເຊົ້າເປັກແລງນີ້ເນາະ. ການເຮົາຜິດສິນນີ້ເນາະ ເຮົາເບິ່ງໄດ້ແມ່ອອກ ເບິ່ງເດ້ໃນບ້ານເຮົານີ້ນະ ຄົນຜິດສິນຫ້າ ຫຼືວ່າກິນສຸລາເມໄລນະ ກິນຂອງມຶນເມົານະ ເກີດມາຊາດໜ້າຊິເປັນຜີບ້າແມ່ອອກ ເປັນຜີບ້າກິນຫຼາຍໆໂລດ. ເຄີຍເຫັນບໍ່ ຜີບ້າມັນຍ່າງແຕ່ບ້ານເຮົາ ຄົນບໍ່ພໍຮ້ອຍນະ. ບໍ່ຕ້ອງວ່າພວກອັນນັ້ນດອກ ເຈົ້າໄປກິນລອງເບິ່ງ ເມົາເບຍນີ້ນະ ເຂົາບໍ່ເປັນຜີບ້າແລ້ວຕອນນີ້ນະ. ຕອນບໍ່ໄດ້ເມົາເຫຼົ້າເມົາເບຍນີ້ ໂອ້ຍ ສະຫງຽມເຂັ້ມຄົມຄັກເປັນຫຍັງ. ບັດກິນເຫຼົ້າກິນເບຍເຂົ້າໄປແລ້ວ ອ້າວ ບາດນີ້ເປັນຜີຕົວໃໝ່ລະບາດນີ້ນະ. ບໍ່ຈັກເຕັ້ນ ບໍ່ຈັກຊິວ່າເພິ່ນເລີຍ. ນັ້ນແຫຼະເພິ່ນວ່າ ການເຮົາດື່ມຂອງມຶນເມົາມັນບໍ່ດີ ພຸດທະເຈົ້າເພິ່ນສອນເນາະ ເກີດຄວາມປະໝາດ. ເຫັນບໍ່ ພວກໄວລຸ້ນມາກິນນະ ກິນເຫຼົ້າກິນເບຍເຂົ້າໄປແລ້ວ ເບິ່ງຕິມັນຂັບລົດໃຫ້ແມ່ໃຫຍ່ ມັນເບິ້ນລົດມໍເຕີໄຊນະ ຕາຍ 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 ເພິ່ນວ່າ ມັນເບິ້ນລົດມໍເຕີໄຊນະ ມັນຊິຕາຍ ມັນຂັບລົດ ຊິໄປຕຳກັນຕາຍແລ້ວ ເມົາເຫຼົ້າເມົາເບຍເນາະ. ນັ້ນແຫຼະເພິ່ນວ່າເກີດຄວາມປະໝາດ. ບາງຄົນກໍກິນເມົາແລ້ວຈະຫາກວນຕີໝູ່ບາດນີ້ນະ. ບາງຄົນກໍກວນໃຫ້ໝູ່ຕີ ບາງຄົນກໍໄດ້ ບໍ່ໄດ້ຕີໝູ່ດອກ. ນັ້ນແຫຼະເພິ່ນບອກ ເກີດຄວາມປະໝາດ ກິນເຫຼົ້າກິນເບຍນະ ມັນກໍບໍ່ດີ. ເພິ່ນກໍບອກໃຫ້ເຮົາງົດເວັ້ນເນາະ. ຖ້າເຮົາງົດເວັ້ນໄດ້ ເຮົາກໍເປັນຜູ້ມີສິນ ສິນຫ້າ ເຮົາກໍເປັນຄົນບາດນີ້ ເປັນຄົນໂດຍສົມບູນ. ຕາຍໄປແລ້ວຊິມາເກີດເປັນຄົນອີກ ຖ້າເຮົາມີສິນບໍລິສຸດບໍລິບູນນະ. ແຕ່ວ່າເຮົາເຮັດຜິດສິນແລ້ວ ສິນຫ້າບໍ່ບໍລິສຸດບໍລິບູນນະ ເຮົາເກີດມາເປັນຄົນ ແຕ່ວ່າເປັນຄົນຫູໜວກຕາບອດ ເປັນເປ້ຍເປັນລ່ອຍ ນັ້ນ ສິນເຮົາບໍ່ບໍລິບູນ ບໍ່ບໍລິສຸດນະ. ເຮົາໄປບຽດບຽນເຂົາ ໄປທຳລາຍເຂົາ. ເຫັນບໍ່? ເຮົາເບິ່ງໄດ້ໃນບ້ານເຮົານີ້ແຫຼະ ບ້ານໃສກໍມີເບິດເນາະ ບາງຄົນນະ ເປັນໂລກໄພໄຂ້ເຈັບຫຼາຍນະ ກໍເປັນຍ້ອນວ່າເຮົາເຮັດຜິດສິນນັ້ນລະ. ນີ້ຖ້າເຮົາເຮັດ ຖ້າເຮົາມີສິນແລ້ວ ຕາຍກໍໄປສູ່ສຸຄະຕິໂລກສະຫວັນ ຢ່າງໜ້ອຍກໍມາເກີດເປັນຄົນ ເກີດຢູ່ສະຫວັນນີ້ນະ ສິນຫ້າ ມັນກໍເປັນຄົນເນາະ ສິນຫ້າ. ແຕ່ວ່າຖ້າຫາກແມ່ໃຫຍ່ຈະໄປເກີດເປັນເທວະດາໃນຫົກຊັ້ນ ກໍພະຍາຍາມຮັກສາສິນແປດ ສິນອຸໂບສົດ. ໃຜຢາກໄປເກີດສະຫວັນນີ້ ຮັກສາສິນມື້ໜຶ່ງຄືນໜຶ່ງເດີແມ່ໃຫຍ່ ບໍ່ໄດ້ຫຼາຍໃດ໋. ຮັກສາສິນອຸໂບສົດມື້ໜຶ່ງຄືນໜຶ່ງ ຕາຍໄປແລ້ວໄປສູ່ສຸຄະຕິແນ່ນອນ ໂລກສະຫວັນ. ເລືອກເອົາໂລດ ຫົກຊັ້ນ ຈະໄປເກີດຊັ້ນໃດ ມັນມີໃຫຍ່ ສະຫວັນຫົກຊັ້ນນະ. ໃຜນະເຄີຍມາຈຳສິນອຸໂບສົດ ສິນແປດຫັ້ນນະ? ເຮົານີ້ຈຳສິນເນາະ ແຕ່ວ່າບໍ່ໃຫ້ມັນຂາດເດ້ສິນນະ ສິນທີ່ເຮົາສະມາທານໄປແລ້ວນະ ມັນຫຼາຍກວ່າສິນຫ້າເດ້ ບັດສິນແປດເພີ່ມມາອີກສາມຂໍ້ພຸ້ນເນາະ. ບໍ່ໃຫ້ກິນເຂົ້າແລງ ແມ່ນບໍ່? ເພີ່ມມາຂໍ້ທີຫົກນະ ຫ້າມກິນອາຫານໃນເວລາວິການ ກິນເຂົ້າໜົມ ກິນມາມ່າກໍບໍ່ໄດ້ເດ້. ຂ້ານ້ອຍບໍ່ໄດ້ກິນເຂົ້າ ເພາະວ່າຂ້ານ້ອຍກິນມາມ່າ ເພາະວ່າຂ້ານ້ອຍກິນຂະໜົມກໍບໍ່ໄດ້ເດ້ນະ ກໍຜິດສິນເນາະ ສິ່ງພວກນັ້ນນະ. ສິນແປດນະ ການເຮົາມາວັດ ແລ້ວກໍຕົບແຕ່ງຮ່າງກາຍດ້ວຍດອກໄມ້ຂອງຫອມກໍບໍ່ໄດ້ເດ້ບັດນີ້. ແມ່ນຊິມາຈຳສິນກໍທາລິບສະຕິກແດງ ປາກແດງຢູ່ ທາແປ້ງທາຄຣີມບໍ່ໄດ້ເດ້ນະ ຜິດສິນອີກແລ້ວ ຜິດສິນແປດເນາະ ກໍບໍ່ໄດ້ອີກເນາະ. ການຮ້ອງລຳທຳເພງກໍບໍ່ໄດ້ອີກ. ມາຈຳສິນແປດ ເຂົາເປີດເພງເຕັ້ນຢູ່ວັດຊິບໍ່ໄດ້ເດ້ເນາະ ຜິດສິນອີກເດ້ກໍໄດ້. ນັ້ນແຫຼະເພິ່ນວ່າ ອັນນີ້ກໍຜິດສິນ. ການເຮົາມາຖືສິນອຸໂບສົດນະ ເຮົາມານອນທີ່ສູງທີ່ນຸ້ມນວນກໍບໍ່ໄດ້ອີກດອກ. ເຮົາກໍບໍ່ໄດ້ ບາງຄົນກໍບໍ່ຈັກຊ້ຳ ເພິ່ນພາເວົ້າຖືສິນອຸໂບສົດ ຖືແນວໃດແດ່ກໍບໍ່ຈັກ. ແຕ່ວ່າສິນແປດນະ ສິນອຸໂບສົດເຮົາຮັກສາໄດ້ບໍລິສຸດບໍລິບູນນະ ບໍ່ຂາດບໍ່ດ່າງບໍ່ພ້ອຍ ມື້ໜຶ່ງຄືນໜຶ່ງນີ້ ໄດ້ບຸນຫຼາຍ ໄດ້ບຸນຫຼາຍສ່ຳໃດແມ່ອອກ? ໄດ້ບຸນຫຼາຍກວ່າໃຫ້ທານເປັນຮ້ອຍເທື່ອພັນເທື່ອພຸ້ນ. ຮັກສາສິນມື້ດຽວຫັ້ນໃດ ບໍ່ໄດ້ເສຍເງິນຈັກກີບຈັກບາດສ່ຳໃດຫາ ຮັກສາສິນອຸໂບສົດນະ. ຖ້າໃຜຈະໄປເກີດຢູ່ສະຫວັນໃນຫົກຊັ້ນນະ ເຮົາເຮັດໄດ້ແມ່ອອກ ເຮົາກໍທຳໄດ້. ແລະໃຜຈະໄປເກີດຢູ່ພົມມະໂລກ ຈະໄປເກີດບໍ່ພົມມະໂລກ ເປັນພົມ ເຮົາຕ້ອງຈະເລີນສະມະຖະພາວະນາ ຄືການນັ່ງສະມາທິ ຄູບາອາຈານພານັ່ງມື້ກີ້ນີ້. ເຄີຍບໍ່ແມ່ໃຫຍ່? ເຄີຍນັ່ງສະມາທິ? ເຄີຍຢູ່ເນາະ. ນັ່ງສະມາທິ ບາງຄົນວ່າມັນເຮັດຍາກ ກໍບໍ່ໄດ້ຍາກ ຖ້າເຮົາເຂົ້າໃຈເນາະ. ການນັ່ງສະມາທິນະ ນັ່ງສະມາທິນີ້ເຮັດຢູ່ໃສກໍໄດ້ເດີແມ່ໃຫຍ່ ຢູ່ບ້ານຢູ່ເຮືອນກໍໄດ້ ແຕ່ວ່າມັນກໍຍາກເດ້ ເຮັດຢູ່ບ້ານຢູ່ເຮືອນເນາະ. ເພາະຫຍັງ? ມີລູກມີຫຼານແລ້ວ ມັນຢູ່ເຮືອນ ມັນສະຖານທີ່ມັນບໍ່ເໝາະສົມເນາະ. ຖ້າມາວັດກໍໄຄແດ່ຢູ່ ຢູ່ບ້ານຢູ່ເຮືອນ ບໍ່ຈັກລູກຈັກຫຼານຮ້ອງແຊວໆຢູ່ເນາະ ຊິໄປນັ່ງສະມາທິແນວໃດຊິໄດ້ເນາະ. ຕອນເຊົ້າ ຕອນເຊົ້າຕີ 4 ຕີ 5 ລຸກມາໜຶ້ງເຂົ້າກໍ ໂອ້ຍ ບໍ່ມີວຽກເຮັດກໍ ໂອ້ຍ ນັ່ງສະມາທິເລ່ນ ນັ່ງລົມຫາຍໃຈເຂົ້າອອກ ຄືເພິ່ນສອນນະ. ການນັ່ງສະມາທິຈະເລີນເມດຕາ ເຮົາສາມາດຈະເຮັດໄດ້ກໍທຳໄດ້ເນາະ. ຖ້າຜູ້ໃດຝຶກສະມາທິນີ້ ສາມາດຈະເຂົ້າຊານໄດ້ເນາະ ຊານໜຶ່ງ ຊານສອງ ຊານສາມ ຊານສີ່ ຊານໃດຊານໜຶ່ງ. ຕອນຊານເຮົາບໍ່ເສື່ອມ ໃນຊານໃດຊານໜຶ່ງ ເຮົາຕາຍໄປແລ້ວໄປເກີດຢູ່ພົມມະໂລກ. ໃນພົມມະໂລກນີ້ມີຢູ່ 20 ຊັ້ນເນາະ ຫຼາຍກວ່າເທວະດາເດ້ ພົມມະໂລກນີ້ ມີອາຍຸຍືນຍາວ ພວກພົມ. ແຕ່ວ່າພະອະລິຍະບຸກຄົນຈະໄປເກີດຢູ່ສຸດທາວາດເນາະ. ເພາະນັ້ນ ຖ້າຜູ້ໃດເປັນພະອະນາຄາມີ ໄປເກີດຢູ່ສຸດທາວາດ. ອັນນີ້ຄືຫົນທາງໄປຂອງພວກເຮົາທັງຫຼາຍນີ້ ໝັ່ນຈະເລີນສະມາທິພາວະນາ ໄປເກີດຢູ່ພົມມະໂລກ. ຢູ່ພົມມະໂລກນີ້ແຮ່ງຊິບໍ່ໄດ້ກິນອາຫານທິບເດ້. ຢູ່ພົມນະບໍ່ໄດ້ກິນອີ່ຫຍັງແມ່ໃຫຍ່ ກິນຫຍັງ? ກິນປີຕິ ຢູ່ດ້ວຍປີຕິເປັນອາຫານ. ເທວະດາຍັງກິນອາຫານທິບເນາະ ເທວະດານີ້ ເທວະດານີ້ເຂົາບໍ່ໄດ້ເຮັດໄຮ່ນາ ເຮັດສວນຄືເຮົາໃດ ກິນແຕ່ອາຫານທິບ ບໍລິໂພກກາມຢ່າງດຽວ. ຍັງບໍລິໂພກກາມນະ ມີເມຍຫຼາຍ ເທວະດາ ພວກເທບພະບຸດນະ ມີເມຍເປັນພັນເປັນໝື່ນເປັນແສນພຸ້ນ ເທບພະບຸດອົງໜຶ່ງນະ. ເທບພະບຸດນີ້ກໍມີນ້ອຍ ແຕ່ວ່າເທບທິດານີ້ຫຼາຍແມ່ອອກ. ເປັນຫຍັງ? ຜູ້ຍິງນີ້ເປັນເທວະດາຫຼາຍເນາະ ຜູ້ຊາຍເປັນເທບພະບຸດນ້ອຍ ກໍເລີຍມີເມຍຫຼາຍ. ບາງຄົນນີ້ຢາກໄດ້ເມຍຫຼາຍເນາະ ເອົາຜູ້ດຽວມັນລອດກ່ອນເຖາະເນາະແມ່ໃຫຍ່ ມີເມຍຜູ້ດຽວຍັງບໍ່ຕາຍລະ ຈະໄປເອົາສອງເອົາສາມເນາະ. ບາງຄົນມີຜູ້ດຽວຍັງເກືອບຕາຍລະ ມີເມຍຜູ້ດຽວນີ້ນະ. ແຕ່ວ່າເທວະດາມັນກໍຕ່າງກັບຄົນເຮົາເນາະ ມັນບໍ່ຄືພວກມະນຸດເນາະ. ເທວະດານະ ພວກໄດ້ເຮັດບຸນໄປເກີດເປັນເທວະດາກະ ເຮົາເຮັດບຸນບໍ່ຫຼາຍກໍເປັນບໍລິວານເທບພະບຸດ. ແຕ່ວ່າພວກນັ້ນກໍຍັງບໍ່ພົ້ນເນາະ ພວກເທວະດາ ພວກພົມ ພົມທີ່ເປັນປຸຖຸຊົນ ກໍຍັງບໍ່ພົ້ນຈາກນະລົກຄືກັນເນາະ ພວກພົມ ພວກເທວະດານີ້ ແລ້ວກໍພວກມະນຸດ. ພວກໃດຊິພົ້ນຈາກນະລົກ ຄືພວກໄດ້ບັນລຸທຳ ເປັນໂສດາບັນຂຶ້ນໄປ ບັນລຸທຳ. ເປັນແນວໃດແມ່ໃຫຍ່ບັນລຸທຳນະ? ຈຶ່ງວ່ານີ້ເດີ ວ່າຊິວ່າ ເຈົ້າຢູ່ບ້ານຢູ່ເຮືອນກໍເປັນພະອະລິຍະໄດ້ ເປັນພະອະລິຍະບຸກຄົນໄດ້ ສາມາດບັນລຸທຳໄດ້ ເປັນພະອະລິຍະບຸກຄົນນະ ຖ້າເຮົາເຂົ້າໃຈເດ້. ແມ່ນວ່າຊິມີແຕ່ພະສົງອົງຄະເຈົ້າຢູ່ວັດຢູ່ວາ ປະພຶດປະຕິບັດທຳ ຈຶ່ງຊິເປັນພະອະລິຍະບຸກຄົນ. ເຮົາຢູ່ບ້ານຢູ່ເຮືອນກໍເປັນໄດ້ ແຕ່ສະໄໝພຸດທະເຈົ້າກໍບໍ່ໄດ້ອຶດຄົນທີ່ເປັນພະອະລິຍະບຸກຄົນນະ ກໍມີຫຼາຍເນາະ. ຄຸນທຳຂອງພະອະລິຍະບຸກຄົນນີ້ ຟັງເອົາເດີແມ່ໃຫຍ່ເດີ ຖ້າເຈົ້າບໍ່ຢາກຕົກນະລົກເດ້. ຖ້າຜູ້ໃດມີນີ້ຊິບໍ່ຕົກນະລົກເລີຍ ຖ້າໃຜມີທຳອັນນີ້ນະ ບໍ່ໄປແລ້ວນະລົກນະ ເປັນເປດກໍບໍ່ເປັນ ສັດເດຍລະສານກໍບໍ່ເປັນ ຖ້າມີຄຸນທຳສີ່ຢ່າງນີ້ນະ. ຖ້າໃຜບໍ່ຢາກຕົກນະລົກນີ້ ຟັງໄວ້ເດີ ບໍ່ຕົກແນ່ນອນລະເຮົານີ້ນະ ບໍ່ຕ້ອງໄປຖາມຜູ້ໃດດອກ ເບິ່ງເຈົ້າຂອງເອງນີ້ແຫຼະເນາະ. ພຸດເຈົ້າສະແດງເລື່ອງແວ່ນສ່ອງທຳ ເພິ່ນວ່າ ປຽບເໝືອນເອົາແວ່ນມາແຍງເຈົ້າຂອງນະ ຄືເຮົາມີທຳສີ່ຢ່າງນີ້ ຈະປິດປະຕູນະລົກ ປິດອະບາຍະພູມ ເພິ່ນວ່າ ຕາຍໄປແລ້ວຊິບໍ່ຕົກນະລົກ ຊິໄປເກີດຢູ່ສະຫວັນ ເກີດມາເປັນມະນຸດອີກ ບໍ່ເກີນເຈັດຊາດຊິໄດ້ເປັນພະອະລະຫັນ ຊິບັນລຸທຳ. ຖ້າເຮົາມີທຳສີ່ຢ່າງ ໜຶ່ງ ຈຳເອົາເດີ ໜຶ່ງ ມີຫຍັງແດ່ ໜຶ່ງ ການເຮົາເຂົ້າເຖິງພະພຸດທະເຈົ້າ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ ເພິ່ນວ່າ ເຂົ້າເຖິງພະພຸດທະເຈົ້າ ຄືເຮົານັບຖືພະພຸດທະເຈົ້າຫັ້ນລະ ຄືເວົ້າໄປກ່ອນນະ. ສອງ ການເຂົ້ານັບເຖິງພະທຳເນາະ ພະທຳຄືຫຼັກທຳຄຳສອນພະພຸດທະເຈົ້າທີ່ຕັດໄວ້ດີແລ້ວນີ້ ມາສອນພວກເຮົາທັງຫຼາຍ ເອີ້ນພະທຳຄືຫຼັກທຳຄຳສອນພະພຸດທະເຈົ້ານີ້ ອະລິຍະສັດສີ່ ມັກມີອົງແປດ ທີ່ພະເຈົ້າເພິ່ນເທດເພິ່ນສອນໄວ້ນະ ນັ້ນແຫຼະເປັນທຳອັນປະເສີດນະ. ເຮົານັບຖືພະທຳ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ. ສາມ ການເຂົ້າເຖິງພະສົງ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ. ສີ່ ມີສິນບໍລິສຸດ. ຖ້າມີສີ່ຢ່າງນີ້ ແນ່ນອນແຫຼະ ບໍ່ຕົກນະລົກແນ່ນອນແຫຼະ. ແມ່ໃຫຍ່ມີແລ້ວບໍ່ບາດນີ້? ເຮົານັບຖືພຸດທະເຈົ້ານີ້ ເຮົາຖືແບບໃດ? ເອົ້າ ຈັກຖືແນວໃດແລ້ວ ພະເຈົ້າວ່າເນາະ. ເຮົາເຊື່ອໝັ້ນວ່າພຸດທະເຈົ້ານີ້ເປັນຜູ້ປະເສີດ. ເຮົາບໍ່ຖືສິ່ງອື່ນອີກແລ້ວ, ບໍ່ໄປກາບເທວະດາມານພົມອີກແລ້ວ. ເຮົານີ້ຊິກາບແຕ່ພະພຸດ ພະທຳ ພະສົງນີ້ແຫຼະ ເປັນທີ່ເພິ່ງເປັນສະລະນະ. ຄົນເຮົານີ້ສ່ວນຫຼາຍຖ້າບໍ່ເຂົ້າໃຈ ເວລາເປັນຫັ້ນເປັນນີ້ ເຈັບໄຂ້ໄດ້ປ່ວຍ ເປັນໂລກຫັ້ນໂລກນີ້ ໄປຫາໝໍ ໄປຫາໝໍດູ. ແມ່ນຢູ່ບໍ່ແມ່ອອກ? ກໍນັບຖືພຸດທະເຈົ້າ ພະທຳ ພະສົງຢູ່ ຫາກເວລາເປັນຫັ້ນເປັນນີ້ ເຈົ້າຂອງຢ້ານຕາຍເດ້. ແມ່ນຢູ່ບໍ່? ກໍໄປຫາໝໍ ໝໍດູ ໝໍເດົາ ກໍຟັງແຕ່ຊື່ນີ້ ເປັນຫຍັງແມ່ອອກ? ໝໍເດົາ ມັນກໍເດົາໄປໂລດແລ້ວ ມັນຊິຮູ້ ມັນກໍເວົ້າໄປໂລດ ມັນຊິຮູ້ ມັນກໍເດົາໄປຫັ້ນດອກ. ເຂົາເຈົ້າວ່າໝໍດູ ໝໍເດົາ ຂີ້ຕົວະເຈົ້າຫັ້ນແຫຼະ ເຈົ້າບໍ່ໄດ້ຮູ້ນຳເຂົາ ແລ້ວກໍຕົວະກໍໄດ້. ເປັນຫັ້ນເປັນນີ້ກໍວ່າໄປເນາະ ຫາໝໍດູໝໍເດົານະ. ຄົນເຮົານີ້ສ່ວນຫຼາຍນີ້ຢ້ານຕາຍເນາະ ແມ່ນບໍ່ແມ່ອອກ? ໃຜແດ່ບໍ່ຢ້ານຕາຍນີ້? ຢ້ານຕາຍເບິດທຸກຄົນ. ຍາຄູກໍຍັງຢ້ານຕາຍຄືກັນເນາະ ໃຜຊິບໍ່ຢ້ານຕາຍ? ມີເດ້ຄົນບໍ່ຢ້ານຕາຍ. ໃຜບໍ່ຢ້ານຕາຍ? ຄືພະອະລິຍະບຸກຄົນ. ຄືເວົ້າໄປແລ້ວນະ ຖ້າໃຜໄດ້ບັນລຸທຳເປັນພະໂສດາບັນນີ້ ຊິບໍ່ຢ້ານຕາຍ. ເປັນຫຍັງຄືບໍ່ຢ້ານ? ເພາະວ່າເຂົາຕາຍໄປແລ້ວ ເຂົາຊິບໍ່ໄປຕົກນະລົກ ເປັນເປດອະສຸລະກາຍ ເປັນສັດເດຍລະສານ. ຊິຢ້ານຫຍັງເນາະແມ່ໃຫຍ່ເນາະ? ຕາຍແລ້ວໄປຂຶ້ນສະຫວັນ ຊິຢ້ານຫຍັງ? ຕາຍມື້ແລງກໍຕາຍແລ້ວແຫຼະ ແມ່ນບໍ່ແລະ? ຫຼືວ່າຕາຍໄປແລ້ວ ເຮົາມາເກີດເປັນຄົນອີກ ກໍຊິຢ້ານຫຍັງແມ່ນບໍ່? ເປັນຫຍັງເຮົາຄືຢ້ານນະ? ຄົນຢ້ານຕາຍນີ້ສ່ວນຫຼາຍນີ້ເຮັດບາບເຮັດກຳຫຼາຍ ຕາຍໄປແລ້ວເຈົ້າຂອງຊິໄປຕົກນະລົກ ກໍເລີຍຢ້ານ. ໂອ້ ໄປຕົກນະລົກຂຸມໃດເດ້ກູ ເພິ່ນວ່າ ກໍເລີຍຢ້ານນະບາດນີ້ ຊິໄປເກີດເປັນເປດ ຊິໄປເກີດເປັນສັດເດຍລະສານ ກໍຢ້ານຕໍ່ຄວາມຕາຍ. ເພາະຄະຕິເຮົາມັນບໍ່ແນ່ນອນ. ຖ້າບຸກຄົນໃດໄດ້ບັນລຸທຳໂສດາບັນນີ້ ປະເສີດກວ່າເທວະດາອີກ ໃນຫົກຊັ້ນນະ. ຄືປະເສີດກວ່າ ເພາະວ່າຄົນບັນລຸທຳນີ້ ສາມາດປິດປະຕູນະລົກ ປິດອະບາຍະພູມໄດ້ເນາະ ບໍ່ເກີນເຈັດຊາດຈະໄດ້ບັນລຸທຳ ເປັນພະອະລະຫັນນະ. ແມ້ແຕ່ວ່າບຸກຄົນນັ້ນຂໍທານກິນກໍຍັງປະເສີດກວ່າ ແມ່ນວ່າຊິບໍ່ລ່ຳບໍ່ລວຍ ເປັນຄົນທຸກຍາກ ແຕ່ວ່າສາມາດຈະບັນລຸທຳໄດ້ ເຂົ້າເຖິງທຳໄດ້ນະ ຖືວ່າບຸກຄົນນັ້ນເປັນປະເສີດສູງສຸດແລ້ວ ໃນການເກີດມາເປັນຄົນເປັນມະນຸດນະ. ອັນນີ້ແຫຼະສຳຄັນທີ່ສຸດນີ້ ຈະວ່າຖ້າເຮົາມີທຳສີ່ຢ່າງນີ້ ບໍ່ຕ້ອງໄປຖາມຜູ້ໃດດອກ ບໍ່ຕ້ອງໄປຖາມຍາຄູ ໂອ້ຍ ຍາຄູ ຂ້ານ້ອຍຕາຍແລ້ວ ຂ້ານ້ອຍຈະໄປເກີດຢູ່ໃສ ບໍ່ຕ້ອງໄປຖາມເພິ່ນດອກ ໃຫ້ເບິ່ງເຈົ້າຂອງນະ ວ່າເຈົ້າຂອງນັ້ນມີສິນບໍລິສຸດຫຼືຍັງ ເຂົ້າເຖິງພະພຸດ ພະທຳ ພະສົງຢ່າງບໍ່ໃນຄົນແຄ້ນຫຼືຍັງ. ໃຫ້ເຮົາພິຈາລະນາເບິ່ງເຈົ້າຂອງເອງນະ. ອັນນີ້ແຫຼະ ການເຮົາປະພຶດປະຕິບັດທຳນະ ການປະຕິບັດທຳຄືກັນ ການຈະບັນລຸທຳນະ ບໍ່ແມ່ນມາປະຕິບັດຢູ່ວັດເດ້ ປະຕິບັດທຳກໍໄດ້ ແມ່ນຊິມາບັນລຸຢູ່ວັດເດ້. ການປະຕິບັດທຳນີ້ ຫຼືວ່າເຂົ້າເຖິງທຳ ລົດລະສິ່ງພວກນັ້ນນະ ແຕ່ລະຄົນນີ້ປະຕິບັດຢູ່ໃສ? ໃນໂຕເຮົາເອງນີ້. ການປະຕິບັດທຳ ການຊິໄດ້ເຂົ້າເຖິງທຳນີ້ ເຮົາມາລົດມາລະຄວາມໂກດ ຄວາມໂລບ ຄວາມຫຼົງໃນຈິດໃນໃຈເຮົານີ້ນະ. ເຮົາລະຫຍັງ? ລະຄວາມເຮົາຍຶດໝັ້ນຖືໝັ້ນນີ້ ໃນກາຍເຮົານີ້ ໃນຮູບ ເວທະນາ ສັນຍາ ສັງຂານ ວິນຍານ ເອີ້ນວ່າທາດສີ່ຂັນຫ້າ. ເຮົາຍຶດວ່າເປັນຂອງເຮົາ ແມ່ນບໍ່ແມ່ອອກ? ແຂນເຮົາ ຂາເຮົາ ເພາະວ່າລູກເຮົາ ຜົວເຮົາ ເມຍເຮົາ ຂອງເຮົາເບິດ. ແຕ່ພະອະລະຫັນບໍ່ໄດ້ເປັນແນວນັ້ນໃດ ເພິ່ນລະໄດ້ເບິດ. ສິ່ງພວກນີ້ບໍ່ແມ່ນຂອງໃຜຈັກຢ່າງເນາະ ມັນເປັນແຄ່ທາດຕາມທຳມະຊາດ ມັນເກີດຂຶ້ນນະ. ແຕ່ວ່າເຮົາຍັງເປັນປຸຖຸຊົນ ເຮົາກໍຍັງຍຶດໝັ້ນ ຍຶດໝັ້ນໃນຮ່າງກາຍເຮົານີ້ນະ. ຖ້າບຸກຄົນໄດ້ຍຶດໝັ້ນແລ້ວ ໃນສິ່ງໃດແລ້ວ ຊິເປັນທຸກໃນສິ່ງນັ້ນ. ຖ້າເຮົາໄປຍຶດໝັ້ນໃນສິ່ງໃດນະ ຄືວ່າເປັນທຸກ. ເຮົາກໍວ່າເປັນຂອງເຮົາ ເຮົາກໍເລີຍເປັນທຸກ. ຄືແມ່ໃຫຍ່ເນາະ ຜົວເຈົ້າຕາຍ ເຈົ້າທຸກຢູ່ບໍ່ແມ່ໃຫຍ່? ທຸກບໍ່ ຜົວຕາຍນະ? ທຸກ. ເປັນຫຍັງຜົວກູ ເພາະວ່າຜົວເຮົາ ເຮົາກໍເລີຍທຸກ. ຜົວຄົນອື່ນຕາຍທຸກບໍ່? ບໍ່. ຄືບໍ່ທຸກ? ຜົວຄົນອື່ນບໍ່ແມ່ນຜົວເຮົາ ເຫັນບໍ່ນະ? ຖ້າເຮົາຄິດວ່າບໍ່ແມ່ນຂອງເຮົາ ເຮົາກໍຊິບໍ່ທຸກນຳ. ເປັນຫຍັງຜົວເຮົາຕາຍຄືເຮົາທຸກ? ຜົວເຮົາເດ້ສະ. ຜົວຄົນອື່ນຕາຍເດ້ ກໍຜົວຄົນອື່ນບໍ່ແມ່ນຜົວເຮົາ ເຫັນບໍ່ນະ? ເຮົາກໍເລີຍບໍ່ທຸກ ຖ້າຜົວຄົນອື່ນຕາຍນະ. ກໍເຮົາບໍ່ໄປຍຶດວ່າເປັນຜົວເຮົາເດ້. ອັນນີ້ເຮົາຍຶດວ່າຜົວເຮົາ ເຮົາກໍເລີຍທຸກນຳ. ມື້ນີ້ວ່າຜົວເຮົາ ຄືພໍ່ອອກຄືກັນ ເມຍຕາຍກໍເປັນທຸກ. ເປັນຫຍັງເມຍເຮົາຕາຍ ເພາະວ່າເມຍຄົນອື່ນຕາຍເດ້ ເສີຍຢູ່. ເປັນຫຍັງບໍ່ແມ່ນເມຍເຮົາ ເມຍຄົນອື່ນ ບໍ່ແມ່ນຂອງເຮົາ ເພາະວ່າ ເຫັນບໍ່ນະ? ກໍຍ້ອນວ່າເຮົາໄປຍຶດວ່າອັນນັ້ນເມຍເຮົາ ອັນນີ້ຜົວເຮົາ. ລູກເຮົາຕາຍເດ້ ເຮົາກໍເປັນທຸກໄຫ້ນຳ. ລູກຄົນອື່ນຕາຍເດ້ ເສີຍຢູ່. ເປັນຫຍັງລູກຄົນອື່ນບໍ່ແມ່ນລູກເຮົາ ອັນນັ້ນເປັນຂອງເຮົາ ເຫັນບໍ່ນະ? ຍ້ອນວ່າເຮົາໄປຍຶດວ່າອັນນີ້ລູກເຮົາ. ເຂົາມາລັກເຂົ້າຂອງເງິນທອງເຮົາ ເຮົາທຸກບໍ່? ເປັນທຸກ. ເປັນຫຍັງ? ເຂົ້າທອງເງິນທອງຂອງເຮົາ. ເຂົາໄປລັກຂອງຄົນອື່ນເດ້ ເສີຍຢູ່. ເປັນຫຍັງ? ບໍ່ແມ່ນຂອງເຮົາເດ້ ຂອງເປັນຂອງຄົນອື່ນເນາະ. ບໍ່ໄດ້ທຸກນຳແລ້ວ ເພາະວ່າບໍ່ແມ່ນຂອງເຮົາ. ນັ້ນແຫຼະ ພະພຸດທະເຈົ້າວ່າ ຖ້າເຮົາມີຄວາມຍຶດໝັ້ນຖືໝັ້ນໃນສິ່ງໃດແລ້ວ ເຮົາຊິເປັນທຸກໃນສິ່ງນັ້ນ. ບໍ່ວ່າລູກ ສາມີ ພັນລະຍາ ເຂົ້າຂອງເງິນທອງ ເຮົາໄປຍຶດໝັ້ນຖືໝັ້ນ. ແຕ່ວ່າພະອະລິຍະບຸກຄົນ ພະອະລະຫັນນີ້ ເພິ່ນລະໄດ້ແລ້ວເນາະ ບໍ່ຍຶດໝັ້ນຖືໝັ້ນໃນສິ່ງໃດທັງຫຼາຍທັງປວງ ໃນລູກ ໃນຜົວ ໃນເມຍ ໃນພໍ່ ໃນແມ່ ເພິ່ນບໍ່ໄດ້ຍຶດໝັ້ນຖືໝັ້ນເນາະ. ພະອະລະຫັນເພິ່ນລະໄດ້ ເພິ່ນກໍເລີຍບໍ່ທຸກນະ. ນັ້ນແຫຼະ ການທີ່ເຮົາຊິເຂົ້າເຖິງທຳ ຄືການເຮົານີ້ລົດລະໄດ້ ເຮົາຊິລະໄດ້ ບໍ່ແມ່ນເລື່ອງງ່າຍເນາະ. ເຮົາຕ້ອງມາສຶກສາທຳມະຄຳສອນພະພຸດທະເຈົ້າ ແນວທາງໃນການປະພຶດປະຕິບັດ ວ່າເຮົາຊິລະໄດ້ແນວໃດ. ເຫັນເພິ່ນພາຈະເລີນພາວະນາ ເຫັນບໍ່ນະ? ມານັ່ງສະມາທິພາວະນານີ້ເພື່ອຫຍັງ? ກໍເພື່ອມາລະແຫຼະ ມາລະຄວາມໂກດ ຄວາມໂກດ ຄວາມໂລບ ຄວາມຫຼົງ ລາຄະ ໂທສະ ໂມຫະ ອອກຈາກຈິດຈາກໃຈເຮົານີ້. ແຕ່ພະອະລະຫັນນີ້ຊິບໍ່ມີຄວາມໂກດອີກ ບໍ່ໄດ້ຮ້າຍໃຜແມ່ໃຫຍ່. ພະອະລະຫັນນະ ໃຜຊິມາປ້ອຍມາດ່າກໍເສີຍຢູ່ ບໍ່ໄດ້ຄຽດຜູ້ໃດ. ເປັນຫຍັງ? ເພິ່ນລະໄດ້ແລ້ວ ເພິ່ນບໍ່ມີຄວາມຢາກຮ້າຍອີກແລ້ວ ພະອະລະຫັນນະ. ແມ່ໃຫຍ່ລອງເບິ່ງຕິ ຄົນມາດ່າເນາະ ໂອ້ ມຶງຊິມາດ່າກູບໍ່ ຢູ່ຊື່ກໍຊິມາດ່າ ຄຽດເຂົາເດ້ ມັນເຂົາດ່າ ແມ່ນບໍ່ລະ? ແຕ່ພະອະລະຫັນນີ້ບໍ່ມີຄວາມໂກດ ບໍ່ມີຄວາມໂລບຄວາມຫຼົງອີກແລ້ວ ໃນສິ່ງພວກນີ້ເນາະ ໃນຕົວໃນຕົນຂອງເຮົານີ້ ເພິ່ນລະໄດ້ ເຫັນບໍ່ນະ? ຖ້າເວົ້າເລື່ອງນີ້ ໂອ້ຍ ບໍ່ແມ່ນທຳມະດາ ເປັນເລື່ອງຍາກເດ້. ເວົ້າໄດ້ຢູ່ ແຕ່ວ່າການກະທຳເຮົາຊິເຮັດໄດ້ບໍ່ ອັນນີ້? ເອົາເລື່ອງລະຂັນຫ້າກໍໄດ້ ບໍ່ແມ່ນເລື່ອງຂອງງ່າຍເນາະ. ແມ່ນເປັນເລື່ອງຂອງພະອະລິຍະບຸກຄົນຈະປະພຶດປະຕິບັດໄດ້ເນາະ. ຄືພະໂສດາບັນນັ້ນນະ ເພິ່ນລະໄດ້ເດ້ ພະໂສດາບັນ ລະສັກກາຍະທິດຖິ ລະຕົວລະຕົນໄດ້ວ່າ ອັນນີ້ບໍ່ແມ່ນຕົວຕົນຂອງເຮົາ ມັນເປັນແຄ່ທາດຕາມທຳມະຊາດຊື່ໆ. ອັນນີ້ທາດສີ່ຂັນຫ້ານີ້ນະ ແມ່ນຕົວຕົນຂອງເຮົາ ແຕ່ເຮົານີ້ຍັງເປັນປຸຖຸຊົນນີ້ ຍາກຊິລະມັນໄດ້ນະ. ກໍຄືພວກໄປຖືມົງຄົນຕື່ນຂ່າວຫັ້ນແຫຼະ ເຂົາກໍລະບໍ່ໄດ້. ເປັນຫຍັງເຂົາຄືລະບໍ່ໄດ້? ກໍເປັນປຸຖຸຊົນເນາະ. ປຸຖຸຊົນນີ້ແປວ່າຄົນຍັງໜາດ້ວຍກິເລດຕັນຫາ. ໃຫ້ເຂົາລະ ຖ້າເຂົາລະໄດ້ ເຂົາກໍເປັນພະອະລິຍະແລ້ວ ຖ້າໄປລະສິ່ງພວກນັ້ນໄດ້ເນາະ. ມີແຕ່ວ່າມັນກໍຍາກເດ້ ການເຮົາໄປຍຶດໝັ້ນຖືໝັ້ນ ຫຼືວ່າເຮົາໄປນັບຖືສິ່ງນັ້ນສິ່ງນີ້ນະ. ເປັນຫຍັງເຂົາຄືນັບຖືນະ? ກໍຍ້ອນວ່າເຂົາເປັນປຸຖຸຊົນ ເຂົາຍັງອອກຈາກສິ່ງພວກນັ້ນບໍ່ໄດ້ເນາະ. ຖ້າເຂົາອອກຈາກສິ່ງພວກນັ້ນໄດ້ ເຂົາກໍເປັນພະອະລິຍະແລ້ວເນາະ. ໄປຍຶດໝັ້ນຖືໝັ້ນ ຫຼືວ່າໄປນັບຖືສິ່ງສັກສິດຕ່າງໆເນາະ ໃນໂລກນີ້ນະ. ນັ້ນແຫຼະ ເພິ່ນວ່າກໍເລີຍຍາກ. ອັນນີ້ແຫຼະ ຈະວ່າເຮົາສາມາດເຮັດໄດ້ກະທຳໄດ້ເນາະ. ຢາກເປັນພົມ ຢາກເກີດຢູ່ພົມມະໂລກ ເຮົາກໍໝັ່ນຈະເລີນສະມາທິພາວະນາ. ບາດນີ້ຢາກໄປນິບພານ ກໍໝັ່ນຈະເລີນວິປັດສະນາກຳມະຖານ ຄືເພິ່ນພາເຮັດພາທຳເດີຜູ້ໃຫຍ່ ມານັ່ງສະມາທິພາວະນານີ້ ມາເບິ່ງເຈົ້າຂອງເອງນະ. ເຄີຍເບິ່ງຢູ່ບໍ່ເຈົ້າຂອງນະ? ນັ່ງສະມາທິນະ ໄປຫາເບິ່ງແຕ່ຜູ້ນັ້ນຜູ້ນີ້ບໍ່ຈັກເນາະ. ນັ່ງສະມາທິນີ້ມັນຄິດຫຼາຍແທ້ເດ້ແມ່ໃຫຍ່ເອີຍ ຄົນບໍ່ເຄີຍນັ່ງນະ. ຢ່າວ່າເດ້ ມັນນັ່ງຢູ່ຊື່ ໂອ້ຍ ຍາຄູນີ້ບໍ່ໄດ້ເຮັດຫຍັງແລ້ວ ນັ່ງຢູ່ຊື່ໆວ່າ. ເວລານັ່ງສະມາທິນະ ຈິດມັນປຸງແຕ່ງ ຄິດຫັ້ນຄິດນີ້. ເຈົ້າແຮ່ງຄິດຫຼາຍ ພວກເຈົ້ານະ ມີລູກມີຫຼານຫຼາຍນະ ເກີດມາດົນແຮ່ງຄິດຫຼາຍບາດນີ້ນະ ແມ່ນບໍ່ລະ? ນັ່ງໄປນາທີໜຶ່ງ ຈັກຄິດໄປຮອດໃສແຫຼະ. ເພິ່ນໃຫ້ຈົ່ມພຸດໂທ ພຸດໂທ ກໍບໍ່ໄດ້ພຸດໂທແລ້ວ ຈະມັນໄປໃສແຫຼະ ຄິດໄປທົ່ວທີບທົ່ວແດນແລ້ວ. ແຕ່ວ່າພຸດທະເຈົ້າເພິ່ນສອນເນາະ ການຈະເລີນສະມາທິພາວະນານີ້ ເພິ່ນສອນແບບງ່າຍໆ ບໍ່ໄດ້ນັ່ງສະມາທິກໍເບິ່ງໄດ້ເດ້ ກໍຈະເລີນໄດ້ສະມາທິພາວະນານີ້. ການຮູ້ເມື່ອເຈົ້າຂອງເນາະ ຄວາມໂກດມັນເກີດຂຶ້ນ ຄວາມໂກດ ຄວາມໂລບ ຄວາມຫຼົງມັນເກີດຂຶ້ນ ໃຫ້ຮູ້ເທົ່າທັນມັນ. ຄວາມຢາກຮ້າຍມັນເກີດຂຶ້ນນີ້ ໃຫ້ຮູ້ມັນ. ໂອ້ ມັນຮ້າຍ ມັນຈະຂ້າເຂົາເລີຍນີ້. ໂອ້ ມັນບໍ່ດີຕົວະ ຮ້າຍນີ້. ດີບໍ່ແມ່ໃຫຍ່ຮ້າຍຄົນນະ? ບາງຄົນນີ້ຢາກຮ້າຍ ໂອ້ຍ ຮ້າຍກໍຍັງຢາກເດ້ເຮົານີ້. ກູຈະຮ້າຍມັນເດ້ ຮ້າຍກໍຢາກ ແນວບໍ່ດີນະ. ອັນນີ້ແຫຼະເພິ່ນວ່າ ເຮົາມາເບິ່ງຈິດເບິ່ງໃຈ. ພະອະລະຫັນນີ້ ເພິ່ນກໍຈະບໍ່ມີສິ່ງພວກນີ້ອີກແລ້ວເນາະ. ບໍ່ຢາກຮ້າຍຜູ້ໃດ ບໍ່ມັກຜູ້ໃດ ບໍ່ຊັງຜູ້ໃດອີກ ບໍ່ຄຽດຜູ້ໃດອີກ. ບຸນກໍເອົາ ບາບກໍບໍ່ເອົາ ລະໄດ້ທຸກຢ່າງ. ແຕ່ເຮົາມັນຍັງເຮັດບໍ່ໄດ້ ກະທຳບໍ່ໄດ້ເນາະ. ແຕ່ເຮົາກໍສາມາດຈະຝຶກໄດ້. ການຝຶກສະມາທິ ນັ່ງສະມາທິບໍ່ໄດ້ຍາກ. ແຕ່ວ່າຢ້ານເປັນບ້າເດ້ ເພິ່ນວ່າ ບາງຄົນນັ່ງສະມາທິບໍ່ໄດ້ເປັນ. ນັ່ງສະມາທິ ຊິສອນໃຫ້ນັ່ງສະມາທິເປັນງ່າຍໆເດີ ແມ່ອອກເດີ. ການເຮົານັ່ງສະມາທິຈະເລີນພາວະນານີ້ ການນັ່ງສະມາທິ ນັ່ງຕອບໝອບກໍໄດ້ ຂັດສະໝາດກໍໄດ້ ບໍ່ຜິດເດີ. ນັ່ງຂັດສະໝາດກໍໄດ້. ບ້ານເຮົາລະຄາລຳໄດ້ ນັ່ງຂັດສະໝາດ ເພາະວ່າບໍ່ໄດ້ເດ້ ເພາະວ່າບໍ່ແມ່ນເດ້. ຄົນອິນເດຍນີ້ເຂົານັ່ງຂັດສະໝາດນີ້ກໍໄດ້. ນັ່ງສະມາທິນີ້ ນັ່ງເຮົາກໍໃຫ້ນັ່ງກາຍຕົງໆ ຍືດໂຕຂຶ້ນຊື່ໆ ຫຼັບກໍໄດ້ ຕາບໍ່ຫຼັບກໍໄດ້ເນາະ ວາງມື ວາງໄວ້ໃສກໍໄດ້ ໃຫ້ມັນງ່າຍໆ ແລ້ວກໍນັ່ງ ໃຫ້ເບິ່ງພິຈາລະນາ ພຸດທະເຈົ້າເພິ່ນສອນນີ້ ເບິ່ງແບບງ່າຍໆ ຄືເບິ່ງລົມນີ້ນະ ຫາຍໃຈເຂົ້າອອກໃນຮູດັງເຮົານີ້. ເຮົາເຄີຍເຫັນບໍ່ ລົມເຂົ້າລົມອອກໃນຮູດັງເຈົ້າຂອງນີ້? ບໍ່ເຫັນແລ້ວ ບໍ່ໄດ້ເຄີຍເບິ່ງແມ່ນບໍ່ລະ? ວ່າເຮົາບໍ່ເຄີຍເບິ່ງເດ້. ເວລາເຮົານັ່ງນີ້ ໃຫ້ຈິດມາຢູ່ນີ້ເນາະ ໃຫ້ຈິດມາຢູ່ໃນຮ່າງກາຍນີ້. ເປັນຫຍັງເພິ່ນກໍໃຫ້ເບິ່ງລົມນະ? ຢ້ານມັນຄິດໄປທາງອື່ນ ຈິດໃຈເຮົາມັນຊິປຸງແຕ່ງໄປທາງອື່ນເນາະ. ເພິ່ນກໍເລີຍໃຫ້ຢູ່ກັບລົມຫາຍໃຈເຂົ້າອອກ ເພື່ອໃຫ້ຈິດເຮົາມັນສະຫງົບ. ເວລາຫາຍໃຈເຂົ້າຫາຍໃຈອອກ ລາວພະຍາຍາມຊອມເບິ່ງເນາະ. ຫາຍໃຈເຂົ້າກໍຮູ້ມັນຫາຍໃຈເຂົ້າ ຫາຍໃຈອອກມາກໍຮູ້ມັນອອກ. ເບິ່ງນີ້ແຫຼະ ມັນເຂົ້າມັນອອກ ມັນເຂົ້າມັນອອກ ກໍເບິ່ງມັນ. ຫາຍໃຈຫຍາບ ຫາຍໃຈລະອຽດ ກໍພະຍາຍາມເບິ່ງມັນຢູ່ນີ້. ຖ້າເຮົາຢູ່ກັບລົມແລ້ວ ຈິດເຮົາມັນກໍສະຫງົບ ສະຫງົບລົງໄວ ການຈະເລີນພາວະນາ ອັນນີ້ນະ ແຮ່ງໄດ້ບຸນຫຼາຍແມ່ນບໍ່ ການຈະເລີນພາວະນານີ້ນະ. ເຮັດ ຈະເລີນພາວະນາ ເຮັດຕະຫຼອດ ເຮັດເລື້ອຍໆ. ອັນນີ້ນະ ຕາຍໄປແລ້ວ ຜູ້ໃດເຂົ້າຊານໄດ້ ຄືເວົ້າໄປແລ້ວນະ ຢ່າງໜ້ອຍໄປເກີດຢູ່ພົມມະໂລກ ຫຼືວ່າບາງຄົນສາມາດບັນລຸທຳໄດ້ ໄປສູ່ນິບພານ. ແມ່ນຫຍັງ ຢາກໄປບໍ່ນິບພານນະ? ຢາກໄປຢູ່ບໍ່ພະນິບພານ? ນິບພານບໍ່ແມ່ນຕາຍໃດ໋. ເຮົາສ່ວນຫຼາຍເຫັນຍາພໍ່ຕາຍ ໂອ້ ເພິ່ນນິບພານແລ້ວເດ້ ວັດນັ້ນເພິ່ນຕາຍແລ້ວ ຍາພໍ່ນິບພານແລ້ວ ຍາຄູນິບພານແລ້ວ ຍາທ່ານນິບພານແລ້ວ ເພິ່ນວ່າ. ເຮົາກໍບໍ່ເວົ້າເນາະ ຄຳນິບພານນະ. ຄັນວ່າຕາຍແລ້ວ ຍາຄູຕາຍນິບພານ ໂອ້ຍ ພວກເຈົ້າຊິມາບວດເບິດຊາ ຊິໄດ້ນິບພານເນາະ ຊິບໍ່ໄດ້ຕົກນະລົກເດ້ ໄປນິບພານນະ. ຄັນຕາຍແລ້ວໄປນິບພານເນາະ. ນິບພານ ຄວາມດັບຂອງໂລກ ຂອງກິເລດເນາະ ຄວາມດັບຂອງຄວາມໂກດ ຄວາມໂລບ ຄວາມຫຼົງ ມັນດັບລົງໄປ ມັນບໍ່ມີອີກແລ້ວເນາະ. ການເຮົາບັນລຸຜົນນິບພານນະ ບໍ່ແມ່ນວ່າແນວອື່ນເດ້. ການບັນລຸມັກຜົນນິບພານເນາະ ການເຂົ້າເຖິງທຳຫັ້ນນະ ເຮົາລະສິ່ງພວກນີ້ໄດ້ນີ້ ເຮົາຈັ່ງຊິເປັນພະອະລິຍະບຸກຄົນ ເປັນພະອະລະຫັນນະ. ບາງຄົນເຮົາ ສ່ວນຫຼາຍຫັ້ນແຫຼະ ຄົນເຮົານີ້ ມັນບໍ່ຢາກໄປເນາະ ແມ່ນບໍ່? ໄປນິບພານນະ ມັນຍັງຈະມາເກີດອີກ ຍັງຈະມາແກ່ມາຕາຍຢູ່ນີ້ແຫຼະເຮົານີ້. ຄົນເຮົານີ້ສ່ວນຫຼາຍນີ້ ເຫັນບໍ່? ຄືເວົ້າໄປແລ້ວນະ ແຕ່ກ່ອນນະ ຄົນເຮົານີ້ບໍ່ຢາກຕາຍເນາະ ສ່ວນຫຼາຍນະ ແຕ່ວ່າເພິ່ນຈະເກີດແມ່ອອກ ແມ່ນຢູ່ບໍ່? ຄັນຖາມວ່າແມ່ໃຫຍ່ ໃຜແດ່ຢາກຕາຍ? ບໍ່ມີແຫຼະ ມີໃຜຢາກຕາຍແຫຼະ. ຕາຍໄປແລ້ວເພິ່ນຢາກເກີດມາບາດນີ້ນະ. ຖ້າເກີດມາມັນກໍຕ້ອງຕາຍ. ຖ້າຜູ້ໃດບໍ່ຢາກຕາຍເດີ ແມ່ໃຫຍ່ຊິບອກ ກໍຢ່າເກີດ ແມ່ນຢູ່ບໍ່? ບໍ່ເກີດແລ້ວບໍ່ຕາຍແນ່ນອນລະ ຄັນບໍ່ເກີດນະ. ຖ້າເກີດມາບໍ່ຕ້ອງຕາຍ ບໍ່ມີໃຜລອດຈັກຄົນດອກຢູ່ນີ້ນະ. ເປັນຫຍັງ? ເພາະວ່າເຮົາເກີດມາເນາະ ເກີດແກ່ເຈັບຕາຍເປັນຂອງທຳມະດາທີ່ເຮົາເວົ້າໄວ້ນະ. ແຕ່ມັນກໍບໍ່ທຳມະດາເດ້ ເຮົາເວົ້າໄປຊື່ໆແຫຼະ. ຖ້າໃຜບໍ່ຢາກຕາຍກໍຢ່າເກີດ. ເຮັດຈັ່ງໃດເຮົາຊິບໍ່ເກີດ? ຄືມາປະຕິບັດທຳຄືຄູບາອາຈານນີ້ ເພິ່ນມາຝຶກຝົນພັດທະນາຈິດໃຈເຈົ້າຂອງ ມາເດີນທຸດົງ ມາທຳຄວາມພຽນນີ້ນະ. ເພື່ອຫຍັງ? ກໍເພື່ອມາລົດມາລະ ເຮັດຈັ່ງໃດສາມາດຈະບັນລຸທຳ ເຂົ້າເຖິງທຳໄດ້ ມາລະຄວາມໂກດ ຄວາມໂລບ ຄວາມຫຼົງ ລາຄະ ໂທສະ ໂມຫະ ອອກຈາກຈິດຈາກໃຈ ຈະສາມາດຈະເຂົ້າເຖິງທຳ ສາມາດບັນລຸທຳໄດ້. ອັນນີ້ແຫຼະເພິ່ນວ່າ ເຮົາພາກັນເຮັດກັນທຳນີ້ ຖ້າເຮົາຍັງບໍ່ໄດ້ບັນລຸທຳ ເຮົາກໍຊິວຽນວ່າຍຕາຍເກີດຢູ່ນີ້ແຫຼະ ໃນວັດຕະສົງສານນີ້ ພົບນ້ອຍພົບໃຫຍ່ນີ້ ບໍ່ແມ່ນທຳມະດາເນາະ ຄົນເຮົານັ້ນນະ. ກວ່າເຮົາຊິເກີດມາເປັນຄົນໄດ້ກໍບໍ່ແມ່ນງ່າຍອີກ. ຄືເຮົາໃນປັດຈຸບັນ ແລະ ຕາຍໄປແລ້ວ ຊິໝັ້ນໃຈວ່າຊິມາເກີດເປັນຄົນອີກນະ ມັນແມ່ໃຫຍ່ ບໍ່ໄດ້ໝັ້ນໃຈວ່າເຈົ້າຂອງຊິມາເກີດເປັນຄົນອີກ ຊິເປັນຫຍັງລະບາດນີ້ນະ. ຈັ່ງວ່າເຮົາທັງຫຼາຍນີ້ກໍພະຍາຍາມເນາະ ຖ້າຍັງມາເກີດເປັນຄົນອີກ ກໍພະຍາຍາມຮັກສາສິນຫ້າແຫຼະ ໃຫ້ບໍລິສຸດບໍລິບູນນະ. ເຖົ້າແກ່ຊະລາປານນີ້ແລ້ວ ຢ່າໄປເຮັດລະມັນສາ. ໄປຫາກົບຫາຂຽດໃຫ້ລູກໃຫ້ຫຼານຫາຍກິນສາ ຂຸດຈິລໍ ໄປທຳປານາຕິບາດນະ ໄປຂ້າສັດນະ ໃຫ້ງົດເວັ້ນ ຮັກສາສິນ. ເຂົາກໍຖາມແມ່ໃຫຍ່ ເຈົ້າຄືບໍ່ໄປຫາກົບຫາຂຽດ? ກູຢ້ານບາບ ກູຢ້ານໄປຕົກນະລົກວ່າຊີ້ ກູຈະໄປສະຫວັນ ກູຊິຮັກສາສິນຫ້າ. ບໍ່ໃຫ້ງົດເວັ້ນຈາກການຂ້າສັດ ລັກຊັບ ປະພຶດຜິດໃນກາມ ເວົ້າຂີ້ຕົວະ ດື່ມຂອງມຶນເມົາ. ຍັງເມົາຢູ່ບໍ່ລຸ້ນນີ້ກໍໄດ້ ຫື ແມ່ໃຫຍ່? ຍັງໄປເຕັ້ນນຳເຂົາຢູ່ບໍ່? ຊິໄຫວຢູ່ບໍ່ເຕັ້ນນຳເຂົາ ຫື? ເຈັບຂາເຈັບແຂ້ງ ໂອ້ຍ ບໍ່ໄຫວເລີຍເນາະ ຊິໄປຫາເຕັ້ນອັນນຳເຂົາຢູ່ນີ້. ແລ້ວເຮົາເຖົ້າເຮົາແກ່ແລ້ວ ເຮົາກໍຄວນຫາທີ່ເພິ່ງແກ່ເຈົ້າຂອງເນາະ. ອັນນີ້ແຫຼະເປັນທີ່ເພິ່ງອັນສູງສຸດນີ້. ເຮົາມາເພິ່ງພະລັດຕະນະໄຕນີ້ ເພິ່ງພະພຸດ ພະທຳ ພະສົງ ມາເພິ່ງຄວາມງາມຄວາມດີນີ້ ຄືເຮົາມານີ້ ໃຫ້ທານ ຮັກສາສິນ ຈະເລີນເມດຕາພາວະນານີ້ ອັນນີ້ລະຈະເປັນແກ່ນສານ ເປັນສາລະ ເປັນທີ່ເພິ່ງແກ່ເຮົາທັງຫຼາຍ ໄປໃນພົບໜ້າຊາດໜ້າ ຕາບໃດເຮົາຍັງວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່ ເຮົາກໍຕ້ອງເພິ່ງບຸນກຸສົນຄຸນງາມຄວາມດີທີ່ເຮົາໄດ້ກະທຳໄວ້. ເພາະສະນັ້ນແລ້ວ ກໍຢ່າພາກັນປະໝາດໃນຊີວິດ ໝັ່ນຈະເລີນເມດຕາພາວະນາໄວ້ໃຫ້ຫຼາຍໆ. ຕອນນີ້ບໍ່ໄດ້ເສຍເງິນເສຍຄຳຈັກກີບຈັກບາດເນາະ. ການນັ່ງສະມາທິພາວະນານີ້ ຂໍແຕ່ວ່າໃຫ້ເຮົານີ້ຕັ້ງໃຈເຮັດ ຕັ້ງໃຈທຳ ມັນກໍຍາກຄືກັນເດ້. ຖ້າຄົນບໍ່ຢາກດັບທຸກ ບໍ່ຢາກມາເກີດອີກນະ ສ່ວນຫຼາຍຄົນເຮົາມັນຢາກມາເກີດ ຢາກມາແກ່ມາເຈັບມາຕາຍນະ. ຖ້າເວົ້າເລື່ອງບໍ່ຢາກເກີດແລ້ວ ຈະເປັນແນວໃດເນາະ ຄືຊິບໍ່ຄັກ ຂ້ອຍວ່າ ຕາຍໄປແລ້ວ ບໍ່ຢາກເກີດມາອີກ ເກີດມາແລ້ວບໍ່ຢາກຕາຍ ຂ້ອຍວ່າ. ນີ້ແຫຼະຄົນເຮົານະ ແມ່ນວ່າເຮົາຊິບໍ່ຢາກຕາຍ ບໍ່ຢາກເກີດ ມັນກໍເກີດຄືເກົ່າ ກໍຕາຍຄືເກົ່າ ຖ້າເຮົາມີເຫດປັດໄຈມັນ ເຮົາກະທຳໄວ້ເນາະ. ຖ້າເຮົາສ້າງເຫດປັດໄຈໄວ້ ເຮົາທຳເຫດບໍ່ໃຫ້ມັນເກີດ ມັນກໍບໍ່ເກີດ. ຖ້າເຮົາທຳເຫດໃຫ້ມັນເກີດ ມັນກໍເກີດເນາະ. ຄືເຮົານີ້ແຫຼະ ຂ້ານ້ອຍນີ້ບໍ່ຢາກໄປລົງນະລົກຫາ ກໍໄດ້ໄປຄືເກົ່າ. ເປັນຫຍັງ? ເຈົ້າເຮັດແຕ່ແນວບໍ່ດີເນາະ ບໍ່ຢາກໄປກໍໄດ້ໄປນະລົກນະ. ເຈົ້າເຮັດແຕ່ບາບແຕ່ກຳ ເຮັດແຕ່ແນວບໍ່ດີນະ. ຄືບາງຄົນ ຂ້ານ້ອຍຢາກໄປຕົກນະລົກ ແຕ່ເຈົ້າຂອງເຮັດແຕ່ຄວາມງາມຄວາມດີ ເຮັດແຕ່ບຸນກຸສົນນະ ມັນກໍບໍ່ໄປຄືເກົ່າເນາະ. ເປັນຫຍັງ? ເຮົາເຮັດບຸນໄວ້ຫຼາຍເນາະ ຫົນທາງເຮົາກໍໄປພຸ້ນແຫຼະ ໄປສູ່ສະຫວັນພຸ້ນແຫຼະ ຢ່າງໜ້ອຍກໍໄດ້. ເຮົາເຮັດບຸນກຸສົນໄວ້ຫຼາຍນະ ແມ່ນວ່າເຮົາຊິປາດຖະໜາໃດກໍຊິໄດ້ແນວນັ້ນເນາະ. ແຕ່ວ່າສິ່ງສຳຄັນທີ່ພະເຈົ້າເພິ່ນວ່າ ຖ້າບຸກຄົນໃດປາດຖະໜາ ຖ້າບຸກຄົນນັ້ນເປັນຜູ້ມີສິນນີ້ ປາດຖະໜາກໍສຳເລັດໄດ້ ຖ້າມີສິນນະ. ຄືເຮົາແຫຼະ ທຳບຸນໃຫ້ທານ ຕ້ອງມີສິນພ້ອມ ຄວາມປາດຖະໜາກໍສຳເລັດ. ຄືເຮົາມາຈຳສິນແປດ ສິນອຸໂບສົດນີ້ ປາດຖະໜາ ໂອ້ ຢາກໄປເກີດສະຫວັນ ຊັ້ນທີ 1 ທີ 2 ທີ 3 ທີ 4 ທີ 5 ທີ 6 ປາດຖະໜາສຳເລັດໄດ້ ເພາະວ່າເປັນຫຍັງ? ເຮົາມີສິນ ຄວາມປາດຖະໜາກໍສາມາດຈະສຳເລັດໄດ້ ຫຼືເຮົາຈະມາເກີດເປັນນັ້ນເປັນນີ້. ແຕ່ວ່າຄວາມວຽນວ່າຍຕາຍເກີດໃນວັດຕະສົງສານ ມັນກໍເປັນທຸກຄືເກົ່າແຫຼະ. ຊິເກີດເປັນເທວະດາ ເປັນພົມ ຫຼືວ່າເປັນມະນຸດ ເຮົາກໍຍັງຊິມາທຸກຄືເກົ່າ. ພຸດທະເຈົ້າວ່າການເກີດເລື້ອຍໆ ມັນເປັນທຸກ ເພິ່ນວ່າ ໃນການວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່ນະ. ແຕ່ວ່ານີ້ພຸດທະເຈົ້າມາບອກມາສອນພວກເຮົາທັງຫຼາຍນີ້ ຖ້າເຮົາບໍ່ໄດ້ບັນລຸທຳໃນປັດຈຸບັນນີ້ ເຮົາກໍຊິທ່ອງທ່ຽວໃນວັດຕະສົງສານນີ້ຍາວນານ ເພິ່ນວ່າ. ຈັກຍາມໃດຊິມາເກີດເປັນຄົນອີກ ຊິໄດ້ພົບພໍ້ສາສະໜາພຸດ ໄດ້ພົບຄຳສອນພຸດທະເຈົ້ານີ້ ມັນຫາໄດ້ຍາກ. ຖືວ່າເຮົານີ້ມີບຸນຫຼາຍນີ້ ເຮົາໄດ້ເກີດມາໄດ້ພົບພໍ້ຄຳສອນພຸດທະເຈົ້າ ແລະ ມີໂອກາດມາປະພຶດປະຕິບັດທຳນຳຄູບາອາຈານ. ເອົາສ່ຳນີ້ເນາະ ແມ່ໃຫຍ່ ມັນເດິກແຫຼະ ຈັກໜ້ອຍກໍນອນສອງຕື່ນສາມຕື່ນແຫຼະ ຄູບາອາຈານມັນກໍເມື່ອຍເນາະ. 10 ໂມງປາຍແຫຼະ ເກືອບເຄິ່ງແລ້ວເນາະ. ເບິ່ງເດ ຈັກໜ້ອຍນະ ຫຼັບໄດ້ເດ້ ຕັ້ງແຕ່ໄຫວ້ພະແລ້ວ ຈັກໜ້ອຍເທດກໍບໍ່ສົນໃຈແລ້ວ ຫຼັບຢ່າງດຽວເລີຍຂ້ອຍ. ເອົາ ກໍຂໍອະນຸໂມທະນາບຸນນຳເດີແມ່ໃຫຍ່ ທີ່ພວກເຮົາທັງຫຼາຍໄດ້ພາກັນມາໄຫວ້ພະສວດມົນ ມາຈະເລີນພາວະນາ ມາຟັງທຳ. ກໍຂໍໃຫ້ພວກເຮົາທັງຫຼາຍຈົ່ງຈະເລີນງອກງາມໃນທຳວິໄນຂອງພະພຸດທະເຈົ້າ ເພື່ອຈະນຳຕົນໃຫ້ພົ້ນໄປຈາກກອງທຸກ ເຖິງສຸກອັນໄພບູນ ກ້າວຄືນມາພົ້ນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.